ກໍສາຍສະທ້ອນ 0.2 ເຮນຣີ ແລະ ເຄື່ອງທ້ອນ 1 ໄມໂຄຣຟາຣາ. ກຳນົດຂໍ້ມູນ ແມັກ ຂໍ້ມູນນີ້ ໂຈດເພິ່ນໃຫ້ຫຍັງແດ່ ຂໍ້ມູນນີ້ ໃຫ້ຮູ້ຫຍັງແດ່? R ຖືກຕ້ອງ ໂອເຄ R ນີ້ແມ່ນເທົ່າ 600 ໂອມນີ້. ໄປ ຕໍ່ໄປ ອັນນີ້ແມ່ນຫຍັງ? ກໍສາຍສະທ້ອນແມ່ນຫຍັງ? ຢູ່ໃນບົດທີ 18 ຫັ້ນກໍມີ. ໄປ ປູນາເບັນສາມາດຕອບໄດ້ເດີ. ຄືໃນຊົ່ວໂມງນີ້ນີ້ ອາຈານຢາກໃຫ້ພວກຫຼານເວົ້າອີ່ຫຍັງຫຼາຍໆ ລົມຫຼາຍໆ ມີສ່ວນຮ່ວມຫຼາຍໆໃນນີ້. ກໍສາຍສະທ້ອນ 0.2 ເຮນຣີ ແມ່ນຄ່າຂອງອີ່ຫຍັງ? ເຄື່ອງທ້ອນກໍໄດ້. ເຄື່ອງທ້ອນແມ່ນຕົວໃດ? ເຄື່ອງທ້ອນ ເຄື່ອງທ້ອນ ຫ້ວຍ ຢູ່ໃນບົດ ຢູ່ໂຕຂອງແມັກສົ່ງລົງມາຫັ້ນນະ ກໍມີຄືກັນ. ໂຕແມັກສົ່ງລົງມາກໍມີຄືກັນ. ມີຫົວໜ່ວຍເປັນເຮນຣີ ແມ່ນໂຕ L ໂຕ L ນີ້ ໂຕ L ນີ້ເອີ້ນວ່າ ຄ່າຄວາມສະທ້ອນໄຟຟ້າຂອງກໍສາຍ ຫຼືວ່າສຳປະສິດສະທ້ອນໄຟຟ້າຂອງກໍສາຍເດີ. ໂຕ L ນີ້ນະ ໄດ້ 0.2 ເຮນຣີ. ຕໍ່ໄປ ເຄື່ອງທ້ອນ ເຄື່ອງທ້ອນມີຄວາມທ້ອນຢູ່ 1 ໄມໂຄຣຟາຣາ. ຕົວນີ້ແມ່ນຫຍັງ? ແມ່ນຫຍັງ? ເບັນ ແມ່ນຫຍັງເບັນ? ຕົວ C ຖືກຕ້ອງ ຕົວ C. ເຄື່ອງທ້ອນແມ່ນຕົວ C ເດີແມັກ ປູນາ C ແມ່ນ 1 ໄມໂຄຣຟາຣາ. ໂອເຄ ນີ້ຄືຂໍ້ມູນທີ່ເຂົາເຈົ້າໃຫ້ມາ. ແລ້ວຕໍ່ໄປ ຕໍ່ລຽນກັນ ໝາຍຄວາມວ່າທັງສາມອຸປະກອນ ມີ R ມີ L ມີ C ກໍຄືມີເຄື່ອງຕ້ານ, ກໍສາຍ ແລະ ເຄື່ອງທ້ອນ ຕໍ່ລຽນກັນ. ໄດ້ ຈຳເມັດ ກຳນົດໃຫ້ໂອເມກາ ໂອເມກາກໍຄືຄວາມໄວມຸມ ເທົ່າກັບ 1000 ຣາດຽນຕໍ່ວິ. ໂອເມການີ້ເທົ່າກັບ 1000 ຣາດຽນຕໍ່ວິ ແລະ ມີກະແສໄຟຟ້າແລ່ນຜ່ານຢູ່ 0.1 ແອມແປ. ກະແສໄຟຟ້າກໍຄືຕົວ I ເນາະ ເທົ່າກັບ 0.1 ແອມແປ. ແລະ ຈົ່ງຊອກຫາ ບໍ່ຟ້າວໄປເວົ້າຫາໂຕທີ່ເຂົາເຈົ້າຊອກຫາກ່ອນ. ດຽວນີ້ນີ້ ຈາກການອ່ານໂຈດມາແລ້ວນີ້ນະ ຄິດພາບອອກບໍ່? ມັນເປັນຈັ່ງໃດ? ຄືມັນມີສາມອຸປະກອນຕໍ່ລຽນກັນ ມີເຄື່ອງຕ້ານ ນັ້ນຕາ ມີເຄື່ອງຕ້ານ ແລ້ວກໍມີໝໍນີ້ນີ້ ມີກໍສາຍ ກໍສາຍເປັນຈັ່ງຊີ້ ໄດ້ ແລ້ວກໍມີເຄື່ອງທ້ອນ ເຄື່ອງທ້ອນນີ້ສອງເສັ້ນ ສື່ກັນ ຂີດຍາວຈັ່ງຊີ້ ນີ້ເຄື່ອງທ້ອນ ຕໍ່ລຽນກັນນີ້ ເຫັນບໍ່? ຕໍ່ລຽນກັນ ແບບນີ້ເອີ້ນວ່າຕໍ່ລຽນກັນເນາະ. ແລ້ວມີກະແສໄຟຟ້າແລ່ນຜ່ານ 0.1 ແອມແປ ໝາຍຄວາມວ່າມີກະແສໄຟຟ້າແລ່ນຜ່ານພວກມັນນີ້ 0.1 ແອມແປ I ເທົ່າກັບ 0.1 ແອມແປ. ນີ້ຄືສິ່ງທີ່ອາຈານຢາກໃຫ້ພວກເຮົາເຫັນຢູ່ໃນຫົວນະ. ເຊິ່ງຢາກໃຫ້ເຂົ້າໃຈຕື່ມອີກວ່າ ການທີ່ຈະມີກະແສໄຟຟ້າແລ່ນຜ່ານ 0.1 ແອມແປນີ້ນະ ສະແດງວ່າບັນດາອຸປະກອນຕ່າງໆ ຕ້ອງໄປຕໍ່ໃສ່ກັບແຫຼ່ງກຳເນີດໄຟ ແຫຼ່ງກຳເນີດໄຟ ເພິ່ນເອີ້ນວ່າບໍ່ໄຟ. ສະແດງວ່າທັງສາມອຸປະກອນຕ້ອງໄປຕໍ່ໃສ່ກັບບໍ່ໄຟເນາະ ແລະ ແນ່ນອນເຮົາກຳລັງຮຽນກ່ຽວກັບໄຟຟ້າກະແສສະຫຼັບ, ບໍ່ໄຟດັ່ງກ່າວຕ້ອງເປັນບໍ່ກະແສສະຫຼັບ, ບໍ່ໄຟຟ້າກະແສສະຫຼັບ. ນີ້ຄືວົງຈອນ ໄດ້ເນາະ. ບາດນີ້ຕໍ່ໄປ ກ ໄກ່ ຄວາມຕ້ານສະທ້ອນຂອງກໍສາຍ ແລະ ຄວາມຕ້ານບັນຈຸຂອງເຄື່ອງທ້ອນ. ອັນນີ້ແມ່ນຫຍັງ? ກ ໄກ່ ຄວາມຕ້ານສະທ້ອນ ຄວາມຕ້ານສະທ້ອນນີ້ສັນຍະລັກດ້ວຍຫຍັງ? ໃນບົດທີ 18 ພວກເຮົາຮຽນນຳອາຈານ, ອາຈານກໍໄດ້ເວົ້າຄືກັນ ຄວາມຕ້ານສະທ້ອນ. ຄວາມຕ້ານສະທ້ອນ ຕົວຫຍັງປູນາ? ຄວາມຕ້ານສະທ້ອນແມ່ນຕົວໃດ? ແມັກຮູ້ບໍ່? ເບັນ ຕົວ Z ຄວາມຕ້ານສະທ້ອນແມ່ນຕົວ Z ນີ້ນະ ຢູ່ໃນບົດທີ 18 ກໍມີນະ, ບໍ່ຕ້ອງຖ້າໃນບົດທີ 19 ຢູ່ໃນບົດທີ 18 ກໍມີ. ຄວາມຕ້ານສະທ້ອນແມ່ນຕົວ Z ແຕ່ເປັນ ZL. ຄວາມຕ້ານສະທ້ອນນີ້ເປັນຄວາມຕ້ານຂອງກໍ້ສາຍສະທ້ອນ. ຄວາມຕ້ານສະທ້ອນໃດ ເປັນຄວາມຕ້ານຂອງກໍ້ສາຍສະທ້ອນ, ເປັນຄວາມຕ້ານຂອງໝໍນີ້. ເພາະນັ້ນຕ້ອງໃສ່ Z ເຂົາເຈົ້າໃສ່ ZL ເນາະ ແລະ ໃນການຊອກຫາ ZL ຫັ້ນ ໂຕນີ້ນີ້ເຮົາຍັງໃຊ້ຄວາມຮູ້ໃນບົດທີ 18 ຢູ່ ກໍຄື ZL ແມ່ນຫຍັງລະ? ສູດມັນນະ ZL ເທົ່າກັບ ສູດແມ່ນຫຍັງ? ສູດແມ່ນຫຍັງ? Max ເທົ່າກັບຫຍັງ ZL? ເບັນ ໄດ້ບໍ່? ເຮີ້ຍ ລືມສູດ. ບໍ່ມີວ່າຢູ່ໃນໂຕຂອງແມັກໂຊງໂລ L ຄູນໂອເມກາບໍ່? L ຄູນໂອເມກາ ຖືກຕ້ອງ. ZL ເທົ່າກັບ L ຄູນໂອເມກາ ແຕ່ວ່າອາຈານຂຽນເປັນໂອເມກາ L ໄດ້. ອັນນີ້ຄືສູດທີ່ໃຊ້ຊອກຫາຄວາມຕ້ານສະທ້ອນ ກໍຄືເປັນຄວາມຕ້ານຂອງກໍ້ສາຍ. ໃຫ້ເຂົ້າໃຈວ່າແຕ່ລະອຸປະກອນທີ່ມາຕໍ່ໃສ່ວົງຈອນ ມັນຈະມີຄວາມຕ້ານໃນໂຕຂອງມັນ. ໂຕນີ້ແມ່ນຄວາມຕ້ານຂອງກໍ້ສາຍ ເອີ້ນວ່າຄວາມຕ້ານສະທ້ອນ. ຄວາມຕ້ານສະທ້ອນແມ່ນເທົ່າກັບໂອເມກາຄູນ L ເທົ່າກັບຄວາມໄວມຸມຄູນໃຫ້ຄ່າຄວາມທ້ອນຂອງກໍ້ສາຍເນາະ. ອັນນີ້ຄືການຊອກຫາຄວາມຕ້ານສະທ້ອນ ສະບາຍເນາະ. ໂອເມກາເທົ່າກັບເທົ່າໃດລະ? ໂອເມກາເທົ່າກັບ 1000 ນະ 1000 ຄູນໃຫ້ L L ແມ່ນ 0.2 ຄູນ 0.2 ເຮົາຈະໄດ້ ZL ເທົ່າກັບ 200 ໂອມ. ຈົບ. ນັ້ນຄືຂໍ້ ກ ໄກ່. ອັນນີ້ຍັງບໍ່ແມ່ນຄວາມຮູ້ໃໝ່ທີ່ຢູ່ໃນບົດທີ 19 ເທື່ອ, ມັນຍັງເປັນຄວາມຮູ້ໃນບົດທີ 18 ຢູ່. ໄດ້ນະ. ອັນນີ້ແມ່ນອັນທີໜຶ່ງທີ່ຂໍ້ ກ ໄກ່ໃຫ້ຊອກ. ໂຕທີສອງທີ່ຂໍ້ ກ ໄກ່ໃຫ້ຊອກລະແມ່ນ ຂຽນໄວ້ໄດ້ນີ້, ຄວາມຕ້ານສະທ້ອນແມ່ນ ZL ສູດແມ່ນນີ້ ນີ້ຄືເນື້ອໃນມັນ ສູດແມ່ນໂຕນີ້ນະ. ບັດນີ້ ເຂົາຈະໃຫ້ຊອກຫຍັງຕື່ມ? ຄວາມຕ້ານບັນຈຸ ຄວາມຕ້ານບັນຈຸ, ຊື່ມັນແມ່ນຄວາມຕ້ານບັນຈຸ. ຄວາມຕ້ານບັນຈຸແມ່ນໂຕໃດ? ຄວາມຕ້ານບັນຈຸແມ່ນເປັນຄວາມຕ້ານຂອງເຄື່ອງທ້ອນ ເອີ້ນວ່າຄວາມຕ້ານບັນຈຸ. ໄດ້ບໍ່? ຄວາມຕ້ານຂອງເຄື່ອງທ້ອນ ຄວາມຕ້ານຂອງເຄື່ອງທ້ອນແມ່ນ ZC ເທົ່າກັບ ໜຶ່ງສ່ວນໂອເມກາ C ໂອເມກາກໍໄດ້ ໂອເມກາ C ກໍໄດ້ເດີ. ກະມີແຕ່ສ່ຳນີ້. ນີ້ຄືສູດມັນ ນີ້ຄືສູດມັນທີ່ເຮົາຕ້ອງຂຽນໄວ້. ແຕ່ວ່າມັນຍັງບໍ່ແມ່ນເນື້ອໃນຂອງບົດທີ 19 ເທື່ອ ໂຕນີ້ນະ. ມັນເປັນເນື້ອໃນຂອງບົດທີ 18 ແຕ່ມານຳໃຊ້ໃນບົດທີ 19 ເນາະ. ໝາຍຄວາມຫຍັງ? ໃນການຊອກຫາ ZL ZC ຊອກທຳມະດາ ບໍ່ໄດ້ມີຫຍັງພິເສດ. ເຮົາແທນຄ່າໃສ່ ບັດນີ້ເຮົາຈະໄດ້ ZC ເທົ່າກັບໜຶ່ງສ່ວນໂອເມກາ ໂອເມກາເທົ່າກັບ 1000 1000 ຄູນໃຫ້ C C ນີ້ເຮົາຕ້ອງປ່ຽນໃຫ້ເປັນຫົວໜ່ວຍມາດຕະຖານໃສ່ກ່ອນທຸກເທື່ອ ໃຫ້ລະວັງເນາະ ໃຫ້ລະວັງ. C ນີ້ເປັນປະລິມານທີ່ມີຄ່ານ້ອຍໆ ເມື່ອມີຄ່ານ້ອຍໆ ເຂົາເຈົ້າຈະແທນໃຊ້ຫົວໜ່ວຍມັນທີ່ເປັນຫົວໜ່ວຍ ເອີ້ນຫຍັງ ອຸປະຄູນນ້ອຍໆເນາະ 1 ໄມໂກຟາຣາຊີ້ນະ 1 ໄມໂກຟາຣານ້ອຍດຽວເດ້ 1 ໄມໂກຟາຣາເທົ່າກັບເທົ່າໃດ? ປ່ຽນຈາກໄມໂກຣເປັນຟາຣາ ຈະໄດ້ຢູ່ 1 ຄູນ 10 ກຳລັງລົບ 6 ຟາຣາ. ໝາຍຄວາມວ່າໄມໂກຣນີ້ເທົ່າກັບ 10 ກຳລັງລົບ 6 ອັນນີ້ຄືຕ້ອງຮູ້ ໄດ້ບໍ່? ໄດ້. ສະນັ້ນເຮົາຈະມາຄູນຫຍັງ? ມາຄູນໃຫ້ກັບ 1 ຄູນ 10 ກຳລັງລົບ 6. ຂັ້ນຕອນຕໍ່ໄປແລ້ວແຕ່ເທັກນິກການໄລ່ເລກຂອງໃຜຂອງລາວລະເນາະ. ແຕ່ສຳລັບອາຈານແລ້ວແມ່ນອາຈານຈະມາຕັດ 1000 ນີ້ກັບ 10 ກຳລັງລົບ 6 ນັ້ນ ໃຫ້ເຫຼືອ 10 ກຳລັງລົບ 3 ເນາະ. ໝາຍຄວາມຫຍັງ? ເຫຼືອຫຍັງ? ເຫຼືອ 10 ກຳລັງລົບ 3 ແມ່ນຕາ. ແລະ ຂັ້ນຕອນຕໍ່ໄປອາຈານກໍຍ້າຍ 10 ກຳລັງລົບ 3 ຂຶ້ນໄປ ກາຍເປັນ 10 ກຳລັງ 3 10 ກຳລັງ 3 ຫານ 1 ອອກ 1000 ແມ່ນບໍ່? ອາຈານເຮັດຖືກບໍ່ນີ້? ສະແດງວ່າ ZC ເທົ່າກັບ 1000 ນີ້ແຫຼະເນາະ ຄຳຕອບນີ້ ນີ້ຄຳຕອບນີ້ ນີ້ຄືວິທີໄລ່ນະ. ໄດ້ ອາຈານໄດ້ ZC ZC ເທົ່າກັບ 1000 ໂອມ. ນີ້ຈື່ໄວ້ ຂໍ້ມູນຕົວນີ້ຕ້ອງໄດ້ໃຊ້. ນັ້ນຄື ກິນກ່ອນແລ້ວ ເພາະເຮົາສອນຢູ່. ນັ້ນຄືຂໍ້ ກ ໄກ່. ບາດນີ້ຂໍ້ ຂ ໄຂ່ ບາດນີ້ຂໍ້ ຂ ໄຂ່ ຜົນລົບລະດັບໄຟຟ້າຢູ່ລະຫວ່າງສອງສົ້ນຂອງໝໍເຄື່ອງຕ້ານ ຢູ່ລະຫວ່າງສອງສົ້ນຂອງເຄື່ອງຕ້ານ ຢູ່ລະຫວ່າງສອງສົ້ນຂອງກໍສາຍ ແລະກະຢູ່ລະຫວ່າງສອງສົ້ນຂອງເຄື່ອງທ່ອນ. ຄືໃຫ້ເຮົາເຂົ້າໃຈຈັ່ງຊີ້ ແຕ່ລະອຸປະກອນນີ້ນະ ແຕ່ລະອຸປະກອນນີ້ນະ ມັນຈະມີຜົນລົບລະດັບໄຟຟ້າຂອງໃຜຂອງລາວ ຈະມີຜົນລົບໄຟຟ້າຂອງໃຜຂອງລາວນີ້ນະ. ຜົນລົບໄຟຟ້າຢູ່ລະຫວ່າງສອງສົ້ນຂອງ R ກໍຊິເປັນ UR ເອີ້ນວ່າຜົນລົບໄຟຟ້າລະຫວ່າງສອງສົ້ນຂອງເຄື່ອງຕ້ານ. ອັນນີ້ກໍ UL ອັນນີ້ກໍ UC ຊີ້ນະເນາະ. ຖາມຫາຜົນລົບໄຟຟ້າລະຫວ່າງສອງສົ້ນຂອງເຄື່ອງຕ້ານ, ກໍສາຍ ແລະ ເຄື່ອງທ່ອນ. ບາດນີ້ຄືຂໍ້ ຂ ໄຂ່ ຂໍ້ ຂ ໄຂ່ ຊອກຫາ UR ກ່ອນ. ອາຈານຊິເຮັດຈັ່ງຊີ້ UR ເຮັດຈັ່ງໃດຈະໄດ້ UR? ເຮັດຈັ່ງໃດຈະໄດ້ UR? ສູດທີ່ງ່າຍດາຍທີ່ສຸດໃນການຊອກຫາ U ຊອກຫາ I ຊອກຫາຄວາມຕ້ານ ລະແມ່ນເປັນສູດການພົວພັນລະຫວ່າງ IUR ຂອງກົດເກນໂອມ I ເທົ່າກັບ U ສ່ວນ R. ຄຶດຫຍັງບໍ່ອອກໃຫ້ຄຶດເຫັນໂຕນີ້ກ່ອນ. ຮຽນໄຟຟ້າ ບໍ່ວ່າຈະເປັນໄຟຟ້າກະແສກົງ ຫຼື ໄຟຟ້າກະແສສະຫຼັບກໍຕາມ ຄຶດຫຍັງບໍ່ອອກໃຫ້ຄຶດຫາໂຕນີ້ກ່ອນ. ຖ້າຫາກວ່າຊອກຫາ U ຫຼືບໍ່ກໍຊອກຫາ I ຫຼືຊອກຫາ R ນີ້ນະ ໃຫ້ຄຶດຫາໂຕນີ້ກ່ອນ. ນຳໃຊ້ໂຕນີ້ແລ້ວຍັງແກ້ບໍ່ໄດ້ ຍັງຄາ ຍັງໄປຕໍ່ບໍ່ໄດ້ ຈຶ່ງຄຶດຫາໂຕອື່ນ ແມ່ນບໍ່? ຄືຢ່າງເຊັ່ນນີ້ ຊອກຫາ UR ຫ້ວຍ ຊອກຫາ UR ອາຈານກໍຈາກສູດນີ້ແຫຼະ. ຈາກສູດຫຍັງ? ຈາກສູດ I ເທົ່າກັບ U ສ່ວນ R ແມ່ນບໍ່ລະ? ໄດ້ ນີ້ ຖອນເອົາ U U ເທົ່າກັບ I ຄູນ R ນີ້ເດ້. ຄັນ UR ກໍຕ້ອງກະແສໄຟຟ້າທີ່ແລ່ນຜ່ານ R ນີ້ເດ້. UR ຕ້ອງເປັນກະແສໄຟຟ້າທີ່ແລ່ນຜ່ານ R ແລ້ວມາຄູນໃຫ້ກັບຄວາມຕ້ານຂອງ R ໄດ້ບໍ່? ໄດ້. ຊິໄດ້ຫຍັງນີ້? ຊິໄດ້ຫຍັງ? I ທີ່ແລ່ນຜ່ານ R ແມ່ນຕົວໃດລະ? I ມັນແລ່ນຜ່ານ R ເທົ່າກັບເທົ່າໃດ? I ແລ່ນຜ່ານ R ເທົ່າກັບເທົ່າໃດ? ແມ່ນບໍ່ 1 ແອມແປ 0.1 ແອມແປ ແມ່ນບໍ່ແມ່ນ? ແມ່ນບໍ່ ຕົວ 0.1 ແອມແປ? ແມ່ນ. 0.1 ແອມແປ ເປັນກະແສໄຟຟ້າທີ່ແລ່ນຜ່ານ R ຖືກຕ້ອງ ຄືເບນເວົ້າເນາະ. ເພາະວ່າທັງສາມອຸປະກອນ ທັງ R ທັງ L ທັງ C ມັນຕໍ່ລຽນກັນ ຫຼັງຈາກນັ້ນມີກະແສໄຟຟ້າແລ່ນຜ່ານ. ຄັນຕໍ່ລຽນກັນແລ້ວ ກະແສໄຟຟ້າທີ່ແລ່ນຜ່ານຈະເທົ່າກັນທຸກໆອຸປະກອນ. ນັ້ນຄືເນື້ອໃນຂອງບົດທີ 19 ເດີ. ເຊິ່ງ I ທີ່ແລ່ນຜ່ານ R ເທົ່າກັບ 0.1 ນີ້ ມາຄູນໃຫ້ R ຄູນໃຫ້ R R ແມ່ນ 600 ເຮົາຈະໄດ້ UR ເທົ່າກັບ UR ເທົ່າກັບ 60 UR ເທົ່າກັບ 60 ໂວນ ເຫັນບໍ່? ຄິດໄລ່ທຳມະດາ ຄິດໄລ່ທຳມະດາ ຍັງບໍ່ໄດ້ມີຫຍັງພິເສດເທື່ອເນາະ. ແຕ່ວ່າໃນການຊອກຫາ UR ນີ້ ສິ່ງທີ່ເຮົາຕ້ອງເຂົ້າໃຈມາຕື່ມແລ້ວແມ່ນຫຍັງ? ເຮີ້ຍ ກະແສໄຟຟ້າທີ່ໄຫຼໃນວົງຈອນທີ່ຕໍ່ລຽນ ກະແສໄຟຟ້າທີ່ໄຫຼຜ່ານແຕ່ລະອຸປະກອນຈະເທົ່າກັນ ຈະເທົ່າກັນ. ນັ້ນຄືຄວາມຮູ້ທີ່ເຮົາຕ້ອງໄດ້ຕື່ມ. ບາດນີ້ຊອກຫາຜົນລົບໄຟຟ້າລະຫວ່າງສອງສົ້ນຂອງກໍສາຍ ຂອງກໍສາຍ ຂອງກໍສາຍ ເຮົາກໍຊິສັນຍະລັກເປັນ UL ແມ່ນຕາ UL ກະຄືເກົ່າຫັ້ນແຫຼະ ຄືອາຈານເວົ້ານີ້ ໃຫ້ໃຊ້ສູດທີ່ງ່າຍດາຍທີ່ສຸດຊະກ່ອນ ກົດເກນໂອມນີ້ຊະກ່ອນ I ເທົ່າກັບ U ສ່ວນ R U ເທົ່າກັບ I ຄູນ R ນີ້ກ່ອນນະ. ບາດນີ້ UL UL ກໍຕ້ອງເປັນກະແສໄຟຟ້າທີ່ແລ່ນຜ່ານ L ຫັ້ນ ນີ້ກະແສໄຟຟ້າທີ່ແລ່ນຜ່ານ L ຄູນໃຫ້ຫຍັງ? ຄູນໃຫ້ກັບຫຍັງແມັກ? UR ນີ້ຄູນໃຫ້ກັບ R UL ຕ້ອງຄູນໃຫ້ກັບ L ZL ຕ້ອງເຂົ້າໃຈວ່າຜົນລົບລະດັບໄຟຟ້າຕ້ອງເທົ່າກັບກະແສໄຟຟ້າຄູນໃຫ້ຄວາມຕ້ານ ເຊິ່ງຄວາມຕ້ານຂອງ L ລະແມ່ນ ZL ຕ້ອງຄູນໃຫ້ຄວາມຕ້ານ ໄດ້ ຜົນລົບໄຟຟ້າລະຫວ່າງສອງສ່ວນຂອງ R ຕ້ອງເທົ່າກັບກະແສໄຟຟ້າທີ່ແລ່ນຜ່ານ R ຄູນໃຫ້ຄວາມຕ້ານຂອງ R ໄດ້ບໍ່? ໄດ້ ນຳໃຊ້ສູດມາໃຫ້ເປັນ ຄູນໃຫ້ຄວາມຕ້ານ ຕ້ອງຄູນໃຫ້ຄວາມຕ້ານ ບໍ່ແມ່ນຄູນໃຫ້ L ຄູນໃຫ້ C ເດ້ ຕ້ອງຄູນໃຫ້ຄວາມຕ້ານເນາະ. ກໍຄືເກົ່າ ກະແສໄຟຟ້າທີ່ແລ່ນຜ່ານກໍສາຍນີ້ນະ ກໍເທົ່າກັນກັບກະແສໄຟຟ້າທີ່ແລ່ນຜ່ານຄວາມຕ້ານ ກໍຄືເທົ່າກັບ 0.1 ເພາະພວກມັນຕໍ່ລຽນກັນ. ອັນນີ້ຕ້ອງໄດ້ເດີ ກະແສໄຟຟ້າເທົ່າກັນ ແລ້ວກໍມາຄູນໃຫ້ກັບ ZL ເຊິ່ງ ZL ເຮົາໄດ້ໄລ່ໄວ້ແລ້ວເທົ່າກັບ 200 ແມ່ນຕະ ນີ້ຄື ZL ນີ້ນະ. ໄດ້ ຄູນກັນອອກຢູ່ 20 ເນາະ ສະຫຼຸບ UL ເຮົາເທົ່າກັບ 20 ໂວນ UL ເຮົາເທົ່າກັບ 20 ໂວນ ນີ້ນະ. ໄປຕໍ່ ໄດ້ ໃນທຳນອງດຽວກັນ ໃນການຊອກຫາ UC UC ຕ້ອງເປັນກະແສໄຟຟ້າທີ່ແລ່ນຜ່ານ C ແລ້ວມາຄູນໃຫ້ກັບຄວາມຕ້ານຂອງ C ກໍຄື ZC ນັ້ນເອງ ນີ້ນະ. ໄດ້ 0.1 ຄູນໃຫ້ ZC ZC ເທົ່າກັບ 1000 ຄູນກັນອອກຢູ່ 100 100 ໂວນ ສະແດງວ່າ UC ເທົ່າກັບ 100 ໂວນ ເນຍ. ຈົບໄປສຳລັບຂໍ້ ຂ ໄຂ່ ຈົບໄປສຳລັບຂໍ້ ຂ ໄຂ່. ມື້ນີ້ເບິ່ງຂໍ້ ຄ ຄວາຍ ກ ໄກ່ ຂ ໄຂ່ ຍັງໃຊ້ຄວາມຮູ້ທີ່ເຮົາມີຜ່ານມາຢູ່ໃນບົດທີ 18 I ເທົ່າກັບ U ສ່ວນ R ທຳມະດາ I ເທົ່າກັບ U ສ່ວນຄວາມຕ້ານທຳມະດານະ. ແລ້ວກໍໃນບົດທີ 18 ເຮົາຮູ້ຢູ່ແລ້ວນີ້ ໃນການຊອກຫາ ZL ZC ນີ້ນະ. ໄດ້ ບັດນີ້ມາເບິ່ງຂໍ້ ຄ ຄວາຍນີ້ ຂໍ້ ຄ ຄວາຍນີ້ເປັນຄວາມຮູ້ໃໝ່ທີ່ເຮົາຕ້ອງມີ ຈຶ່ງຈະສາມາດຊອກຫາສິ່ງນີ້ໄດ້. ຄວາມຮູ້ໃນບົດທີ 18 ຄວາມຮູ້ໃນບົດຮຽນເກົ່າ ບໍ່ພຽງພໍໃນການຊອກຫາສິ່ງທີ່ເຂົາເຈົ້າຖາມໃນຂໍ້ ຄ ຄວາຍໄດ້. ນີ້ນະ ນີ້ນະ ຂໍ້ ຄ ຄວາຍເຂົາເຈົ້າຖາມຫາຜົນລົບລະດັບໄຟຟ້າລວມ ແລະ ຄວາມຕ້ານລວມຂອງວົງຈອນ. ຜົນລົບລະດັບໄຟຟ້າລວມກໍຄື U ລວມ, ຄວາມຕ້ານລວມຂອງວົງຈອນອີກ ແມ່ນບໍ່? ຍັງຈື່ຢູ່ບໍ່ ໃນໄຟຟ້າກະແສກົງທີ່ເຮົາຮຽນໃນ ມ.6 ກັບ ມ.4 ຖ້າເຈົ້າຕ້ອງການຊອກຫາ U ລວມ ເຮັດຈັ່ງໃດ? ຈື່ບໍ່? ໃນ ມ.6 ກັບໃນ ມ.4 ມ.6 ກໍມີໄຟຟ້າກະແສກົງ. ຖ້າຕ້ອງການຊອກຫາ U ລວມມີສອງແບບ, U ລວມເທົ່າກັບ I ລວມຄູນໃຫ້ຄວາມຕ້ານລວມ ຊອກໄດ້. ມັນກໍຄືກັນກັບພວກນີ້ ເປັນໄປໄດ້ ເຮັດໄດ້ເນາະ. ແລະ ໃນບົດທີ 19 ກໍຍັງສາມາດເຮັດແບບນີ້ໄດ້ເຊັ່ນກັນ. ແຕ່ເຈົ້າຕ້ອງມີ I ລວມ ຕ້ອງມີ R ລວມ. ເຊິ່ງ I ລວມມີຢູ່ແລ້ວ I ລວມ I ລວມກໍເປັນກະແສໄຟຟ້າທີ່ແລ່ນຜ່ານນີ້ແຫຼະ I ລວມ ແມ່ນຕະ ນີ້ນະ I ລວມມີຢູ່ແລ້ວ. ບັນຫາຄືເຮົາບໍ່ມີຄວາມຕ້ານຕົວລວມ ບໍ່ມີຄວາມຕ້ານຕົວລວມ. ເຊິ່ງຄວາມຕ້ານຕົວລວມໃນໄຟຟ້າກະແສສະຫຼັບນີ້ ເພິ່ນບໍ່ໄດ້ໃຊ້ເປັນ R ແລ້ວຫ້ອຍລວມເດ້. ຄວາມຕ້ານລວມນີ້ເພິ່ນໃຊ້ເປັນ Z. ນີ້ຄືຄວາມຮູ້ເພີ່ມເຕີມ. ຄວາມຕ້ານລວມເພິ່ນໃຊ້ເປັນ Z. Z ຕົວນີ້ນີ້ເອີ້ນວ່າຄວາມຕ້ານລວມ ໂອນເປັນໂອມຄືກັນເນາະ. ບາງເທື່ອເຮົາອາດຈະເຫັນເພິ່ນເອີ້ນຊື່ໃໝ່ກໍຄືຄວາມຕ້ານແຝງ, ຄວາມຕ້ານແຝງນີ້ນະ ເປັນຄວາມຕ້ານລວມຂອງວົງຈອນ. ສາມາດຊອກຫາຈາກນີ້ໄດ້ ໃນການຊອກຫາ U ລວມໄດ້ ຄືກັນກັບຊອກຫາ U ລວມຂອງໄຟຟ້າກະແສກົງ. ຖ້າເຮົາໃຊ້ສູດນີ້ໄດ້ ໃຊ້ໄດ້ຄືກັນ. ອີກສູດໜຶ່ງໃນການຊອກຫາ U ລວມຂອງໄຟຟ້າກະແສກົງ ບໍ່ແມ່ນກະແສສະຫຼັບຄືໂຕນີ້ໄດ໋ ກະແສກົງ. ອາຈານເວົ້າເຖິງບົດຮຽນເກົ່າກ່ອນ. U ລວມຈະເທົ່າກັບ U1 ບວກໃຫ້ U2 ບວກໃຫ້ U3. ຈື່ໂຕນີ້ຢູ່ບໍ່? ຈື່ຢູ່ບໍ່? ແມັກ ເບັນ ພຸ້ນນະ. ກໍລະນີທີ່ມັນຕໍ່ລຽນກັນ, ກໍລະນີທີ່ມັນຕໍ່ລຽນກັນ ແລ້ວຖ້າເຈົ້າຕ້ອງການຊອກຫາຜົນລົບລະດັບໄຟຟ້າລວມ, ຖ້າໄຟຟ້າເປັນໄຟຟ້າກະແສກົງ, U ລວມສາມາດເອົາ U1 ບວກ U2 ບວກ U3 ບວກ U4 ສາມາດເຮັດຈັ່ງຊັ້ນໄດ້. ແຕ່ສຳລັບໄຟຟ້າກະແສສະຫຼັບບໍ່ສາມາດເຮັດແບບນີ້ໄດ້. ສູດຊອກຫາ U ລວມຂອງໄຟຟ້າກະແສສະຫຼັບເປັນແບບນີ້. ນີ້ຄືສິ່ງທີ່ແມັກ ເບັນ ປູນາຕ້ອງໄດ້ຂຽນຕື່ມ ເປັນເນື້ອໃນຂອງບົດທີ 19. ດຽວຈັກໜ່ອຍເຮົາຈຶ່ງສາມາດສະຫຼຸບຄືນອີກບາດໜຶ່ງ. ນີ້ຄືສິ່ງທີ່ເຮົາຕ້ອງຮູ້. U ລວມ ສູດທີ່ໃຊ້ຊອກຫາຜົນລົບໄຟຟ້າລວມຂອງໄຟຟ້າກະແສສະຫຼັບ ຈະເທົ່າກັບຮາກຂັ້ນສອງຂອງ UR ຂອງ UR ກຳລັງສອງ ບວກໃຫ້ UL ລົບ UC ນີ້ ບວກໃຫ້ UL ລົບ UC ທັງໝົດກຳລັງສອງ. ນີ້ຄືສູດທີ່ໃຊ້ໄວ້ຄິດໄລ່ U ລວມຂອງໄຟຟ້າກະແສສະຫຼັບ. ກໍລະນີ RLC ນະ ຕໍ່ລຽນກັນ, ກໍລະນີ RLC ຕໍ່ລຽນກັນ. ໄດ້ນະ. ເຊິ່ງສູດນີ້ນີ້ ອາຈານໄດ້ພິສູດໄວ້ຢູ່ໃນຊົ່ວໂມງທຳອິດຂອງການສອນບົດທີ 19 ກໍຄືການສອນເລື່ອງນີ້ ໄດ້ພິສູດໄວ້ຢູ່ເນາະ. ແຕ່ຕອນນີ້ໃຫ້ເຮົາຮູ້ສູດໂຕນີ້ແລ້ວ ຈັບສູດໂຕນີ້ໄປໃຊ້ເສຍກ່ອນ. ເລື່ອງພິສູດ ດຽວເຮົາເວົ້າຕາມຫຼັງ, ດຽວພິສູດຕາມຫຼັງ ຖ້າຫາກສົນໃຈນະ. ຄວາມຈິງແລ້ວ ຖ້າຫາກເຮົາເຫັນທີ່ມາຂອງມັນ ເຮົາຈະເຂົ້າໃຈມັນດີ, ເຮົາຈະເຫັນບົດຮຽນໄດ້ກວ້າງຂຶ້ນ. ມາຊອກຫາ U ລວມບາດນີ້ນະ, ຊອກຫາ U ລວມ ນຳໃຊ້ສູດໂຕນີ້ແຫຼະ, ນຳໃຊ້ສູດໂຕນີ້ແຫຼະ. ໂອເຄ ນຳໃຊ້ສູດໂຕນີ້ແຫຼະ. U ລວມເທົ່າກັບຮາກຂັ້ນສອງຂອງ UR ກຳລັງສອງ. UR ເທົ່າກັບເທົ່າໃດ? UR ນະ UR ແມ່ນ 60 60 ກຳລັງສອງ ບວກໃຫ້ຫຍັງ? ບວກໃຫ້ UL UL ແມ່ນ 20 UL ແມ່ນ 20 ລົບໃຫ້ UC UC ເທົ່າໃດ? ແມັກ UC ເທົ່າໃດ? 100 ບໍ່? 100 ບໍ່? ແມ່ນໆ. 100 ກຳລັງສອງ. ຄວາມຈິງແລ້ວນະ, ຄວາມຈິງແລ້ວນະ ໂຕນີ້ນະ ສັງເກດເຫັນບໍ່? UL ນີ້ນະ ມີຄ່າໜ້ອຍກວ່າ UC ເນາະ ແມ່ນບໍ່? ມີຄ່າໜ້ອຍກວ່າ UC. ໃນການນຳໃຊ້ສູດແທ້ໆ ຖ້າຫາກວ່າ UL ໜ້ອຍກວ່າ UC ສູດຈະບໍ່ເປັນແບບນີ້ແມັກ ເບັນ. ຖ້າຫາກ UL ໜ້ອຍກວ່າ UC ໝາຍຄວາມວ່າ UC ຫຼາຍກວ່າ UL ນະ, ໂຕນີ້ຈະກາຍເປັນ UC ລົບ UL ແທນ. ໝາຍຄວາມວ່າເຂົາເຈົ້າຈະເອົາໂຕທີ່ມີຄ່າຫຼາຍລົບໃຫ້ໂຕທີ່ມີຄ່າໜ້ອຍ UC ລົບ UL ແທນ. ຄືຈຸດນີ້ນີ້ສາມາດປ່ຽນໄປປ່ຽນມາໄດ້ ລະຫວ່າງ L ລົບ C ກັບ C ລົບ L ແລ້ວແຕ່ວ່າໂຕໃດໃຫຍ່ກວ່າ, ເຂົ້າໃຈບໍ່? ກຳໃຫ້ໄດ້ເດ້ໂຕນີ້, ແລ້ວແຕ່ວ່າໂຕໃດໃຫຍ່ກວ່າເນາະ. ຄວາມຈິງແລ້ວມັນ ສິ່ງທີ່ອາຈານເວົ້າໄປນີ້ນະ ມັນມາຈາກການພິສູດສູດຫັ້ນນະ ວ່າເປັນຫຍັງສູດມັນຄືກາຍເປັນແບບນີ້. ເປັນຫຍັງ C ຈຶ່ງລົບ L ເປັນຫຍັງ L ຈຶ່ງລົບ C ຫັ້ນນະ ມາຈາກການພິສູດເນາະ. ເພາະສະນັ້ນຕອນນີ້ເຮົາຍັງບໍ່ໄດ້ພິສູດສູດເທື່ອ, ມີແຕ່ວ່າໃຫ້ເຮົາ ເຂົ້າໃຈວ່າໃນການເອົາມາລົບ ໃຫ້ເອົາຕົວໃຫຍ່ລົບຕົວນ້ອຍໄວ້ເດີ. ແຕ່ວ່າເອົາຕົວນ້ອຍລົບຕົວໃຫຍ່ກໍບໍ່ໄດ້ເປັນຫຍັງໃດລະ, ທ້າຍສຸດແລ້ວກໍມາຂຶ້ນກຳລັງສອງຄືເກົ່າ. ຢ່າງເຊັ່ນ ຖ້າເຮົາເອົາ 100 ລົບ 20 ຄືເອົາຕົວໃຫຍ່ລົບຕົວນ້ອຍນີ້ອອກເທົ່າໃດແມັກ? 100 ລົບ 20 ຕົວໃຫຍ່ຕົວນ້ອຍອອກ 80. 80. ຖ້າອາຈານເອົາ 20 ລົບ 100 ອອກເທົ່າໃດ? ລົບ 80 ແລ້ວຂຶ້ນກຳລັງສອງອອກເທົ່າໃດ? ກໍອອກບວກ. ອອກບວກຄືເກົ່າ. ຄືຄວາມຈິງແລ້ວນະ ເຮົາເອົາຕົວໃດລົບຕົວໃດກໍໄດ້, ຕ່າງແຕ່ວ່າ ຖ້າຈະໃຫ້ຖືກແທ້ໆຫັ້ນນະ ກໍຄື ຖ້າຈະຂຽນສູດຖືກແທ້ໆຫັ້ນນະ ໃຫ້ເອົາຕົວທີ່ມີຄ່າໃຫຍ່ລົບຕົວທີ່ມີຄ່ານ້ອຍເນາະ. ເພາະສະນັ້ນແລ້ວ ເມື່ອມັນເອົາຕົວໃດລົບຕົວໃດກໍໄດ້ນະ ຄືຈຸດນີ້ນີ້ບໍ່ໃຫ້ກັງວົນວ່າ ເຮີ້ຍ ເຮົາເຮັດຖືກແລ້ວບໍ່? ຄືຕົວນີ້ບໍ່ໃຫ້ກັງວົນເນາະ ຖ້າເຮົາຈະຄິດໄລ່ຫາຄຳຕອບທຳມະດາຫັ້ນນະ ເຂົ້າໃຈຕິ? ໄດ້ ເອົາ UC ເນາະ UC ເປັນ 100 ລົບໃຫ້ 20 ແລ້ວຢ່າລືມມາຂຶ້ນກຳລັງສອງເນາະ ການໄລ່ກໍດີນະ. ສະນັ້ນເຮົາຈະໄດ້ U ລວມເທົ່າກັບເທົ່າໃດ? ຮາກຂັ້ນສອງຂອງເທົ່າໃດ? 3600 ບໍ່ນີ້? ແມ່ນຕາ? ແມ່ນໆ. ບວກໃຫ້ຕົວນີ້ແມ່ນ 80 ກຳລັງສອງ 64. ໂອ້ ອອກຕົວເລກງາມຢູ່ ເຮົາຈະໄດ້ U ລວມເທົ່າກັບເທົ່າໃດ? ຮາກສອງຂອງ 10000 ບໍ່? ໜ່ວຍ ສິບ ຮ້ອຍ ພັນ ໝື່ນ ແມ່ນບໍ່ນີ້? ແມ່ນໆ. ຮາກສອງຂອງ 10000 ສະແດງວ່າເຮົາຈະໄດ້ U ລວມເທົ່າກັບ 100 ແມ່ນຕາ? U ລວມເທົ່າກັບ 100 ເວີຍ 100 ໂວນ. ເຂົ້າໃຈບໍ່ນີ້? ເຂົ້າໃຈການນຳໃຊ້ສູດບໍ່ນີ້? ນີ້ນະ ເປັນຕົວເພີ່ມຕື່ມ ເພີ່ມຕື່ມຈາກ ມ.4 ເພີ່ມຕື່ມຈາກ ມ.6 ເພີ່ມຕື່ມຈາກບົດຜ່ານມາ. ນີ້ຄືເນື້ອໃນທີ່ນອນຢູ່ໃນບົດທີ 19 ກໍລະນີທີ່ວົງຈອນໄຟຟ້າມີສາມອຸປະກອນຕໍ່ລຽນກັນ. ຖ້າເຈົ້າຕ້ອງການຊອກຫາ U ລວມ ໃຫ້ເຈົ້າໃຊ້ສູດນີ້. ໄດ້ນະ. ຕໍ່ໄປກໍຈະໃຫ້ຊອກຫຍັງ? ຊອກຫຍັງ? ຄວາມຕ້ານລວມຂອງວົງຈອນ. ຄວາມຕ້ານລວມຂອງວົງຈອນ. ຄວາມຕ້ານລວມຂອງວົງຈອນ ອາຈານໄດ້ເວົ້າໄປແລ້ວວ່າ ສຳລັບໄຟຟ້າກະແສສະຫຼັບ ຄວາມຕ້ານລວມຂອງວົງຈອນນີ້ ເຂົາເຈົ້າຈະໃສ່ເປັນ Z. ນອກຈາກເຂົາເຈົ້າຈະເອີ້ນວ່າຄວາມຕ້ານລວມແລ້ວ ເຂົາເຈົ້າຍັງເອີ້ນວ່າຄວາມຕ້ານແຝງນຳອີກເນາະ. ໃນການຊອກຫາຄວາມຕ້ານລວມຂອງວົງຈອນ ຄືອາຈານເວົ້າ ສູດນີ້ນີ້ນະ ມັນຍັງໃຊ້ໄດ້ຢູ່. ຄວາມຕ້ານລວມ ຫຼືວ່າຄວາມຕ້ານແຝງນີ້ນະ ໃນການຊອກຫາຄວາມຕ້ານແຝງ ເຮົາສາມາດຊອກຈາກຫຍັງ? ຈາກ U ລວມເທົ່າ I ລວມຄູນໃຫ້ Z ແລ້ວຖອນເອົາ Z ເທົ່າກັບ U ລວມສ່ວນ I ລວມ ໄດ້. ເຮັດແບບນີ້ໄດ້. ຄວາມຈິງແລ້ວສູດນີ້ສາມາດຊອກຫາ U ລວມໄດ້ ຕ່າງແຕ່ວ່າເຮົາບໍ່ມີ Z ເຮົາກໍເລີຍວ່າຈຳເປັນຕ້ອງໄດ້ມາຊອກຫາມັນຈາກນີ້ຊື່ໆ. ເຂົ້າໃຈບໍ່? ເມື່ອເຮົາໄດ້ U ລວມ ເຮົາມີ I ລວມ ໃນການຊອກຫາ Z ລວມສາມາດເຮັດແບບນີ້ໄດ້. U ລວມເທົ່າກັບເທົ່າໃດ? 100. I ລວມເທົ່າກັບເທົ່າໃດ? 0.1 ຫານອອກ 1000 ໂອມ. ນີ້ຄື Z ລວມ ຄືຄວາມຕ້ານລວມ ອອກ 1000 ໂອມ. ເຮັດແບບນີ້ໄດ້ ແມ່ນບໍ່ລະ? ຄຳຕອບນີ້ແມ່ນບໍ່ນີ້? ຄຳຕອບນີ້ ຄຳຕອບໄດ້. ແຕ່ວ່ານອກຈາກສາມາດເຮັດແບບນີ້ແລ້ວ ໃນການຊອກຫາ Z ລວມ ມັນມີສູດສະເພາະການຊອກຫາຄວາມຕ້ານແຝງໄດ໋. Z ລວມນີ້ ກໍລະນີທີ່ວົງຈອນເປັນວົງຈອນຕໍ່ລຽນ Z ລວມສາມາດຊອກຫາໄດ້ຈາກ R ກຳລັງສອງ ບວກໃຫ້ ZL ລົບ ZC ທັງໝົດກຳລັງສອງ ສາມາດຊອກຫາໄດ້ຈາກນີ້ອີກນະ ແມັກ ນີ້ນະ. ນີ້ຄືສອງອັນທີ່ເພີ່ມຂຶ້ນມາໃນບົດທີ 19 ອັນທີສອງທີ່ເພີ່ມຂຶ້ນມາໃນບົດທີ 19. ວາມຮູ້ຜ່ານມາຕອນທີ່ເຮົາຮຽນໄຟຟ້າກະແສກົງ ບໍ່ຍາກໃນການຊອກຫາ R ລວມນະ. ກໍລະນີທີ່ມັນຕໍ່ລຽນນະ ເທົ່າກັບ R1 ບວກ R2 ບວກ R3 ບວກ R4 ເຄີຍບໍ່ນີ້? ແມ່ນຕົວະ? ອັນນັ້ນແມ່ນໄຟຟ້າກະແສກົງເດ້ ຢ່າໄປຫຼົງກັນ. ອັນນີ້ແມ່ນກະແສໄຟຟ້າສະຫຼັບ. ກະແສໄຟຟ້າສະຫຼັບ ຖ້າເຈົ້າຕ້ອງການຊອກຫາຄວາມຕ້ານລວມ ນອກຈາກເຈົ້າຈະເຮັດແບບນີ້ແລ້ວ ເຈົ້າມີວິທີທາງກໍຄືແບບນີ້ຕື່ມ. ຕ້ອງເຮັດແບບນີ້ ໄດ້ ລອງເຮັດເບິ່ງນະ ລອງເຮັດເບິ່ງ. Z ລວມເທົ່າກັບຮາກຂັ້ນສອງຂອງ R R ແມ່ນ 60 ຕົວະ R ນະ ບວກໃຫ້ ZL ZL ເທົ່າກັບເທົ່າໃດ? ZL ນະ ເຮົາໄລ່ໄວ້ນະ ZL ແມ່ນ 200 ZC ແມ່ນ 1000 ZL ແມ່ນ 200 ZC ແມ່ນ 1000. ໂອເຄ ໃນການລົບ ຕ້ອງເອົາຕົວໃຫຍ່ລົບຕົວນ້ອຍຄືເກົ່າ. ຖ້າຫາກວ່າ ZL ແມ່ນ 200 ZC ແມ່ນ 1000 ສູດບໍ່ເປັນຈັ່ງຊີ້ລະ. ສູດມັນຕ້ອງເປັນຫຍັງ? ຕ້ອງເປັນຫຍັງແມັກ? ຕ້ອງເປັນ ZC ລົບ ZL ແທນ. ຖ້າຈະຂຽນສູດໃຫ້ມັນຖືກຕ້ອງໄດ໋ ໄດ້ບໍ່? ໄດ້ ແຕ່ວ່າເຖິງວ່າເຮົາຂຽນບໍ່ຖືກ ເວລາໄລ່ອອກມາມັນກໍຖືກຄືເກົ່າ ຄືເຮົາເຮັດເມື່ອກີ້ນີ້ແຫຼະເນາະ. ZC ແມ່ນ 1000 ບໍ່? ZC 1000 ZL ແມ່ນ 200 ນີ້ນະ. ເຫຼືອເທົ່າໃດລະ? ອີຍະ R ແມ່ນອາຈານໄລ່ຜິດບໍ່? R ແມ່ນອາຈານຂຽນຜິດບໍ່? R ແມ່ນ 600 ຕິ. 600 ກຳລັງສອງເນາະ. ໄດ້ ZC ແມ່ນ 1000 ZL ແມ່ນ 200 ໝໍນີ້ແມ່ນ 800 800 ກຳລັງສອງເນາະ. ຈະໄດ້ເທົ່າໃດ? Z ເທົ່າຮາກສອງຂອງ ຖ້າເຮົາປ່ຽນເປັນເລກກຳລັງມັນຈະງ່າຍ ປ່ຽນເປັນເລກກຳລັງມັນຈະງ່າຍ. ປ່ຽນຈາກ 600 ເປັນ 6 ຄູນ 10 ກຳລັງສອງ ຈະກາຍເປັນ 36 ຄູນ 10 ກຳລັງສີ່ ແມ່ນບໍ່? ທັນບໍ່ນີ້ ໂຕນີ້ ທັນຕໍ່? ໂດຍ ໂດຍ. ບວກໃຫ້ກັບ 8 8 64 ເປັນ 64 ຄູນ 10 ກຳລັງສີ່ ແບບນີ້ຈະງ່າຍກວ່າເນາະ. ຖ້າຮາກຂັ້ນສອງຂອງ 36 ກັບ 64 ກະ 100 ເນາະ. ໄດ້ 100 ຄູນ 10 ກຳລັງສີ່ ຖອນຮາກ ຮາກຂັ້ນສອງຂອງ 100 ກໍແມ່ນ 10 ຮາກຂັ້ນສອງຂອງ 10 ກຳລັງສີ່ ກໍແມ່ນ 10 ກຳລັງສອງ ແມ່ນຕິ? ໄດ້ ສະນັ້ນເຮົາຈະໄດ້ Z ລວມຂອງເຮົາກໍຄືເປັນ 1000 ຄືກັນ ແມ່ນຕາ 1000 ໂອມ. ນີ້ນະ ຄືວິທີການນຳໃຊ້ສູດ. ໄດ້ ມີຫຍັງຖາມບໍ່? ມາຮອດນີ້ມີຫຍັງຖາມບໍ່? ແມັກ ເບັນ ປູນາເປັນຈັ່ງໃດ ປູນາ? ແມັກ ມີຫຍັງຖາມບໍ່? ຄຳຖາມ ບ່ອນຂຽນສູດຫັ້ນນະ ເວລາເສັງຕ້ອງຂຽນໃຫ້ຖືກບໍ່? ຄວາມຈິງ ອາຈານລາວເກັ່ງບໍ່? ອາຈານບໍ? ອາຈານເພິ່ນຫັ້ນຫວາ? ແບບ ໂດຍ ແບບ ຖ້າເປັນອາຈານ ອາຈານຈະເຄັ່ງບໍ່ເລື່ອງຂຽນສູດໃຫ້ຖືກ? ສຳລັບອາຈານແມ່ນບໍ່ ແຕ່ວ່າມັນກະຜິດຫຼັກ ຜິດຫຼັກ ຄືອາຈານພວກຫຼານນີ້ເພິ່ນເຄັ່ງ ອາຈານພວກຫຼານເພິ່ນເຄັ່ງ ຄືມັນຕ້ອງຖືກ ມັນຕ້ອງເປະ. ເຊິ່ງໃນການຂຽນສູດນີ້ ເຮົາກະພຽງແຕ່ຕ້ອງໄປສັງເກດເບິ່ງ ເບິ່ງຄ່າຂອງ Z ທີ່ເຮົາໄລ່ມາຫັ້ນ ເບິ່ງຄ່າຂອງ U ທີ່ເຮົາໄລ່ມາຫັ້ນ. ນັ້ນໝາຍຄວາມວ່າກ່ອນທີ່ຈະຊອກຫາຕົວລວມ ເຮົາຕ້ອງຊອກຫາຕົວຍ່ອຍຫັ້ນກ່ອນ ພະຍາຍາມສັງເກດເບິ່ງຕາມນັ້ນຫັ້ນເນາະ. ອາຈານພວກຫຼານແມ່ນເພິ່ນເຄັ່ງຕົວສູດຫັ້ນນະ ອາຈານເຄີຍລົມກັບເພິ່ນລະເລື່ອງສູດ ສູດອັນນີ້ນະ. ເບັນກັງວົນຫຍັງບໍ່ກ່ຽວກັບສູດ? ກັງວົນຢ້ານລືມວ່າ ເຮີ້ຍ ຕ້ອງເອົາຕົວໃດລົບຕົວໃດຫວາ? ໂດຍ ແມ່ນ ຢ້ານແບບເວລາຟ້າວໆ ແລ້ວກະຂຽນໄປເລີຍ. ຕົວໃດລະມັນຕິດປາກເບັນຫຼາຍກວ່າກັນ? ZL ລົບ ZC ຫຼື ZC ລົບ ZL? L ລົບ C ຫຼື C ລົບ L? L ລົບ C. ອໍ ເນື່ອງຈາກມັນຕິດປາກອາຈານເຊັ່ນກັນ L ລົບ C ຫັ້ນນະ ເຫັນບໍ່? ຖ້າສັງເກດວ່າອາຈານຂຽນ ຄືອາຈານຈະຂຽນ L ລົບ C ຕະຫຼອດ. ອັນນີ້ກໍຕ້ອງໄດ້ຖາມອາຈານພວກຫຼານຕື່ມເດີ. ແຕ່ວ່າເລື່ອງ ຖ້າຫາກເຮົາບໍ່ຟ້າວຫັ້ນນະ ເລື່ອງທີ່ຈະໃຫ້ຫຼົງຫັ້ນນະ ມັນບໍ່ຫຼົງ. ເພາະຫຍັງ? ເພາະວ່າເຮົາຕ້ອງໄດ້ມາເບິ່ງຄ່າຂອງອັນນີ້ຢູ່ແລ້ວ ຄ່າຂອງ ZL ZC ຢູ່ແລ້ວ ກ່ອນທີ່ເຮົາຈະມາລົບນີ້ນະ ມາລົບກັນກ່ອນນີ້ນະ ແມ່ນບໍ່ລະ? ເຮີ້ຍ ລົບມາແລ້ວມັນອອກຕິດລົບ ເຮົາກໍມີສະດຸ້ງລະຕອນນັ້ນນະ. ໄອ້ຕິ ເມື່ອເຮົາສະດຸ້ງປຶບ ເຮົາກໍຕ້ອງກັບຂຶ້ນໄປປ່ຽນຮູບຂອງສູດໃໝ່ຊີ້ນະເບັນ. ອາຈານເຊື່ອວ່າເຮົາໜ້າຈະສະດຸດຕອນທີ່ເຮົາເຫັນເຄື່ອງໝາຍລົບ ຢ່າງເຊັ່ນຄືເມື່ອກີ້ນີ້ແຫຼະນີ້ ເອົາເທົ່າໃດ? ເອົາ 200 ລົບ 800 ຊີ້ນະ ເຮີ້ຍ ມັນກໍຕ້ອງຕິດລົບລະ ເນາະ. ໄປເບິ່ງຂໍ້ຕໍ່ໄປ. ຢະ ຄົບຖ້ວນນະ ຂໍ້ນີ້ນະຄົບຖ້ວນ ໄດ້ຮຽນຄົບຖ້ວນ. ງໍງົວ ມຸມບ່ຽງເຟດລະຫວ່າງຜົນລົບລະດັບໄຟຟ້າ ແລະ ຄວາມເຂັ້ມກະແສໄຟຟ້າລວມຂອງວົງຈອນ. ເຫັນນະ ມຸມບ່ຽງເຟດລະຫວ່າງຜົນລົບລະດັບໄຟຟ້າ ແລະ ຄວາມເຂັ້ມກະແສໄຟຟ້າລວມຂອງວົງຈອນ. ຮູ້ບໍ່ຕົວໃດແມ່ນມຸມບ່ຽງເຟດ? ຮະ? ຮູ້ບໍ່ຕົວໃດເປັນມຸມບ່ຽງເຟດ? ໄດ້ຮຽນໃນບົດທີ 18 ຮູ້ບໍ່ ແບັງ ແມັກ? ນີ້ນະ ມຸມບ່ຽງເຟດ ມຸມບ່ຽງເຟດໝາຍເຖິງມຸມປະກອບລະຫວ່າງ I ກັບ U. ມຸມບ່ຽງເຟດລະຫວ່າງກະແສໄຟຟ້າກັບຜົນລົບໄຟຟ້ານີ້ນະ ໝາຍເຖິງມຸມປະກອບລະຫວ່າງ I ກັບ U. ກໍລະນີທີ່ວົງຈອນມີແຕ່ອຸປະກອນດຽວ ຄືກໍລະນີນີ້ນະ ວົງຈອນມີສະເພາະແຕ່ເຄື່ອງທ້ອນນີ້ນະ ນີ້ນະ ທີ່ແມັກຂຽນໄປນະ. ອັນນີ້ເປັນວົງຈອນທີ່ມີແຕ່ເຄື່ອງທ້ອນ. ວົງຈອນທີ່ມີແຕ່ເຄື່ອງທ້ອນ ມຸມບ່ຽງເຟດລະຫວ່າງ I ກັບ U ແມ່ນເທົ່າໃດນະແມັກ? ແມ່ນເທົ່າໃດ? ມຸມບ່ຽງເຟດໝາຍເຖິງມຸມປະກອບລະຫວ່າງ I ກັບ U ເປັນເທົ່າໃດ? ເບັນ ເປັນເທົ່າໃດ? ມຸມປະກອບລະຫວ່າງ I ກັບ U. I ກໍຄືເວັກເຕີ I ນີ້ ທີ່ເຂົາເຈົ້າຂີດເປັນລູກສອນ ເອີ້ນເວັກເຕີ I. I ນີ້ຢູ່ຕາມລວງນອນນີ້ ຊີ້ຈາກຊ້າຍໄປຂວາ, U ຕາມລວງຕັ້ງ ຊີ້ຈາກເທິງລົງລຸ່ມ. ແລ້ວມຸມປະກອບລະຫວ່າງພວກມັນເປັນເທົ່າໃດລະນີ້? ຮະ? 90 ອົງສາ ຫຼືວ່າ ປີສ່ວນ 2 ນີ້ ຕາມຂຽນໄວ້ນີ້ ເຫັນບໍ່? ນີ້ນະ. ແຕ່ວ່າອັນນີ້ແມ່ນເປັນມຸມບ່ຽງເຟດ ກໍລະນີທີ່ວົງຈອນມີສະເພາະແຕ່ເຄື່ອງທ້ອນ 90 ອົງສາ ສາມາດຕອບໄດ້ເລີຍ. ແຕ່ວ່າໃນບົດຮຽນຂອງເຮົາຫັ້ນ ເຂົາຈະໃຫ້ຊອກຫາມຸມບ່ຽງເຟດລະຫວ່າງຜົນລົບໄຟຟ້າ ແລະກະລະຫວ່າງກະແສໄຟຟ້າຄືກັນ, ແຕ່ວ່າເປັນມຸມບ່ຽງເຟດລະຫວ່າງກະແສໄຟຟ້າກັບຜົນລົບໄຟຟ້າຂອງວົງຈອນ. ບໍ່ແມ່ນຂອງອຸປະກອນໃດອຸປະກອນໜຶ່ງ ເຂົ້າໃຈບໍ່? ຄັນຫາກເປັນມຸມບ່ຽງເຟດລະຫວ່າງ U ກັບ I ຂອງ C ຕົວຢ່າງຂອງ C ໝາຍເຖິງຂອງ C ກະ ປີສ່ວນ 2 ຈົບແລ້ວແຫຼະນີ້ ນີ້ຂອງ C ນີ້ ລະຫວ່າງ I ກັບ U ຂອງເຄື່ອງທ້ອນ ປີສ່ວນ 2 ຈົບ. ມີຫຍັງອີກ? ນີ້ ກໍລະນີທີ່ວົງຈອນມີແຕ່ກໍ້ສາຍ ວົງຈອນມີແຕ່ກໍ້ສາຍ ມີພຽງກໍ້ສາຍ ມຸມບ່ຽງເຟດລະຫວ່າງ I ກັບ U ຄືແຕ້ມຈັ່ງຊີ້ນີ້ ແມ່ນປີສ່ວນ 2 ຄືກັນ. ໄປເດ້ ມຸມປະກອບລະຫວ່າງ U ກັບ I ເອີ້ນວ່າມຸມບ່ຽງເຟດ ແລະ ມຸມບ່ຽງເຟດລະຫວ່າງ I ທີ່ແລ່ນຜ່ານ L ກັບ U ຂອງ L ແມ່ນປີສ່ວນສອງ. ນີ້ຄືບົດຮຽນທີ່ເຮົາຮຽນໃນບົດທີ 18 ສະເພາະອຸປະກອນມີພຽງອຸປະກອນດຽວນະ. ບັດນີ້ມຸມບ່ຽງເຟດລະຫວ່າງ I ກັບ UR ນີ້ເປັນເທົ່າໃດ? ນີ້ຮຽນມານີ້ ລະຫວ່າງ I ກັບ UR ເປັນເທົ່າໃດນີ້? ມຸມບ່ຽງເຟດນີ້ IR ກັບ UR ນີ້ ມັນບ່ຽງກັນເປັນມຸມເທົ່າໃດ? ປະກອບກັນເປັນມຸມເທົ່າໃດ? ຄັນຫາກບໍ່ເຂົ້າໃຈຄຳວ່າບ່ຽງກັນ ໃຊ້ຄຳວ່າປະກອບກໍໄດ້. ປະກອບກັນເປັນມຸມເທົ່າໃດນີ້ ເບັນ? ປະກອບກັນເປັນມຸມເທົ່າໃດນີ້? IR ກັບ UR ນີ້ 0 ອົງສາ ແບບນີ້ນະ ເຫັນບໍ່? ຄື I ນີ້ນະ ວາງໄປຕາມລວງນອນ ຊີ້ຈາກຊ້າຍໄປຂວາ, U ກໍວາງຕາມລວງນອນຄືກັນ ແລະ ຊີ້ຈາກຊ້າຍໄປຂວາ ເຫັນບໍ່? ພວກມັນບໍ່ໄດ້ປະກອບກັນເປັນມຸມເທົ່າໃດເລີຍ. ມັນແນບກັນຢູ່ ສະແດງວ່າມຸມປະກອບລະຫວ່າງພວກມັນນະເປັນສູນ ເຂົ້າໃຈບໍ່? ອັນນີ້ກໍລະນີທີ່ວົງຈອນມີສະເພາະແຕ່ເຄື່ອງຕ້ານ ຄືເກົ່າແຫຼະ ຄືເຮົານີ້ວົງຈອນມີທັງສາມອຸປະກອນແລ້ວ ຕ້ອງການຊອກຫາ U ລວມ ຊອກຫາມຸມບ່ຽງເຟດລະຫວ່າງ U ລວມກັບ I ລວມ ແລະ ນີ້ຄືສິ່ງທີ່ເຮົາຈະໄດ້ຮຽນໃນບົດທີ 19 ການຊອກຫາມຸມບ່ຽງເຟດ. ອາຈານຈະແນະນຳນະ ການຊອກຫາມຸມບ່ຽງເຟດ ກໍຄືການຊອກຫາມຸມປະກອບລະຫວ່າງ I ກັບ U. ປູນານີ້ຮູ້ຊອກແລ້ວບໍ່ ປູນາ? ຕ້ອງໄດ້ແຕ້ມ ຕ້ອງໄດ້ແຕ້ມແບບນີ້ແຫຼະນີ້ ນີ້ໆ ຕ້ອງໄດ້ແຕ້ມລູກສອນ ລູກສອນນີ້ນະ ແມັກ ເບັນ ນີ້ນະ ລູກສອນພວກນີ້ນີ້ເພິ່ນເອີ້ນວ່າແຜນວາດເຟສເຊີ ແຜນວາດເຟສເຊີ ຕ້ອງໄດ້ແຕ້ມແຜນວາດເຟສເຊີ ເພື່ອເບິ່ງມຸມປະກອບລະຫວ່າງ U ກັບ I ເຫັນບໍ່? ເພື່ອເບິ່ງມຸມປະກອບລະຫວ່າງ U ກັບ I ດຽວອາຈານພາແຕ້ມເລີຍ. ນີ້ ໃນການແຕ້ມແຜນວາດເຟສເຊີນີ້ ການແຕ້ມແຜນວາດເຟສເຊີເພື່ອເບິ່ງມຸມປະກອບລະຫວ່າງ U ກັບ I ຂອງວົງຈອນທີ່ຕໍ່ລຽນກັບຂອງວົງຈອນທີ່ຕໍ່ຂະໜານນີ້ ຈະແຕ້ມບໍ່ຄືກັນ ມັນຈະຕ່າງກັນໜ້ອຍໜຶ່ງ. ຕ່າງກັນຢູ່ບ່ອນໃດ? ເບິ່ງ ງໍງົວເດີ ງໍງົວນີ້ ອາຈານໃສ່ໜ້ານີ້ເລີຍນີ້ ເບິ່ງໃຫ້ດີ ຕັ້ງໃຈເບິ່ງ ງໍງົວ ຊອກຫາມຸມບ່ຽງເຟສລະຫວ່າງ U ກັບ I ມຸມບ່ຽງເຟສ ກໍຄືມຸມປະກອບລະຫວ່າງ U ກັບ I ນັ້ນແຫຼະ ເນຍເນາະ. ເຮັດຈັ່ງໃດລະ? ການຊອກຫາມຸມບ່ຽງເຟສ ຖ້າຢາກຮູ້ມຸມບ່ຽງເຟສ ກໍຄືມຸມປະກອບລະຫວ່າງ I ກັບ U ເຮົາຕ້ອງແຕ້ມແຜນວາດເຟສເຊີຂຶ້ນມາເສຍກ່ອນ. ອຸປະກອນທີ່ຢູ່ໃນວົງຈອນມີຈັກອຸປະກອນ ແມັກ? ມີຈັກຢ່າງ? ສາມຢ່າງ. ເຮົາຈະຕ້ອງແຕ້ມແຜນວາດເຟສເຊີຂຶ້ນມາຢູ່ສາມອັນ ເປັນແຜນວາດເຟສເຊີລະຫວ່າງ U ກັບ I ຂອງແຕ່ລະອຸປະກອນ. ເຊິ່ງໃນການແຕ້ມແຜນວາດເຟສເຊີຫັ້ນ ເຮົາຈຳເປັນຕ້ອງຈື່ຈາກບົດຮຽນເກົ່າ ກໍຄືບົດຮຽນທີ່ພວກເຮົາໄດ້ຮຽນມານີ້ນະ ນີ້ນະ ວ່າແຜນວາດເຟສເຊີລະຫວ່າງ I ກັບ U ຂອງແຕ່ລະອຸປະກອນເປັນແນວໃດກັນ. ເຮົາຕ້ອງຈື່ຕົວນັ້ນ. ວິທີແຕ້ມບັດນີ້ນະ ວິທີແຕ້ມແຜນວາດເຟສເຊີ ໃຫ້ແຕ້ມຈັ່ງຊີ້ເດີ. ກໍລະນີທີ່ວົງຈອນຕໍ່ລຽນກັນ ອາຈານຂຽນຂຶ້ນມາຕື່ມນີ້. ການແຕ້ມແຜນວາດເຟສ ແຜນວາດເຟສກໍໄດ້ ເປັນການແຕ້ມແຜນວາດເຟສ ກໍລະນີ RLC ຕໍ່ລຽນກັນເດີ ຕໍ່ລຽນກັນເທົ່ານັ້ນເດີ. ກໍລະນີທີ່ RLC ຕໍ່ລຽນກັນ ໃນການແຕ້ມແຜນວາດເຟສ ໃຫ້ເຮັດແບບນີ້. ໃຫ້ເຮົາແຕ້ມເວັກເຕີ I ໃຫ້ຢູ່ຕາມລວງນອນແບບນີ້ ຂຽນພ້ອມ. ນີ້ຄືຂອງເວັກເຕີ I ໝາຍເຖິງນີ້ຄືຂອງ I I ລວມ ນີ້ I ລວມ ເຊິ່ງ I ລວມກັບ IR ຢູ່ບ່ອນດຽວກັນຕາ ຢູ່ບ່ອນດຽວກັນເດີ ເພາະວ່າພວກມັນເທົ່າກັນ. IL IC ຢູ່ນີ້ເບິດເນາະ. ຫຼັງຈາກເຮົາແຕ້ມເວັກເຕີ I ໃຫ້ເຮົາແຕ້ມເວັກເຕີ U ຂອງແຕ່ລະອຸປະກອນ. ເວັກເຕີ UR ເວັກເຕີ UL ເວັກເຕີ UC ໃສ່ເຂົ້າໄປໃນບ່ອນດຽວກັບ I ນີ້. ເລີ່ມຕົ້ນຈາກການແຕ້ມເວັກເຕີຂອງ UR ກ່ອນ. UR ນີ້ ໃນການແຕ້ມເວັກເຕີຂອງ UR ນີ້ ເຮົາຊິຂີດມັນໄປທາງໃດຂອງ UR ນີ້ ແມັກ ເຮົາຊິຂີດມັນໄປທາງໃດ? IR ນີ້ຢູ່ນີ້ IR ແມ່ນຕາ ອັນນີ້ຄື IR ນີ້ ແລະ IL ກໍຢູ່ນີ້ IC ກໍຢູ່ນີ້ I ລວມກໍຢູ່ຫັ້ນລະ. ເມື່ອ I ຢູ່ນີ້ UR ຂີດໄປທາງໃດ? ຕອນທີ່ເຮົາຮຽນໃນບົດທີ 18 ຕອນທີ່ເຮົາຮຽນໃນບົດທີ 18 ນີ້ຄືແຜນວາດເຟສເຊີ ທີ່ສະແດງການພົວພັນລະຫວ່າງ I ກັບ R I ກັບ U ແມ່ນຫຼືບໍ່ແມ່ນ? ນີ້ນະ ໝາຍວ່າຄັນ I ຢູ່ຕາມລວງນອນ IR ຢູ່ຕາມລວງນອນ UR ກໍຢູ່ຕາມລວງນອນ. ນັ້ນຄືວິທີແຕ້ມ. ເອົາຄວາມຮູ້ຕົວເກົ່າຫັ້ນມາໃສ່. ປູນາແຊັດຫຍັງມານີ້? ປູນາແຕ້ມບໍ່ເປັນ. ໂອເຄ ແມ່ນບໍ່? ຄື UR ຈະຢູ່ນີ້. ນີ້ຄືວິທີແຕ້ມນີ້. ເອົາຄວາມຍາວຂອງມັນນີ້ແມ່ນເອົາສ່ຳໃດກໍໄດ້ ແລ້ວແຕ່ເນາະ. ຄວາມຈິງແລ້ວຄວາມຍາວຂອງເວັກເຕີນີ້ກໍເປັນໂຕທີ່ໃຊ້ໄວ້ບົ່ງບອກເຖິງຂະໜາດຂອງມັນ. ໝາຍຄວາມວ່າຖ້າຫາກວ່າຜົນລົບມີຄ່າຫຼາຍ ເວັກເຕີກໍຊິຍາວຊີ້ນະ ຄວາມຍາວຂອງມັນ. ແຕ່ອາຈານສົມມຸດໃຫ້ມັນປະມານນີ້. ອັນນີ້ເປັນ UR ນີ້ ໄດ້ບໍ່? UL ແຕ້ມຈັ່ງໃດ UL ບາດນີ້ UL ນີ້ IL ນີ້ຢູ່ຕາມລວງນອນ UL ນີ້ຊີ້ຈັ່ງໃດ? ຢາກແຕ້ມໄດ້ ແມັກຕ້ອງມາເບິ່ງຢູ່ນີ້ ເບັນຕ້ອງມາເບິ່ງຢູ່ນີ້ ນີ້ນະ ລະຫວ່າງ UL ກັບ UC ນີ້ເປັນຈັ່ງໃດ? ຂໍໂທດ UL ກັບ IL ນີ້ ຖ້າ I ຢູ່ຕາມລວງນອນ U ຢູ່ໃສ? U ຊີ້ຂຶ້ນເທິງແມ່ນຫຼືບໍ່ແມ່ນ? ຄັນ IL ຢູ່ຕາມລວງນອນ UL ຈະຊີ້ຂຶ້ນເທິງ. ນີ້ຄືວິທີແຕ້ມແຜນວາດເຟສເຊີ ເຊິ່ງແຜນວາດດັ່ງກ່າວຖືກແຕ້ມຂຶ້ນມາຈາກການເບິ່ງເອົາສົມຜົນຂອງ U ກັບ I ໃສ່ກັນ. ເບິ່ງສົມຜົນຂອງ U ກັບ I ຈະເຫັນວ່າສົມຜົນຂອງ U ນັ້ນ ມຸມຂອງມັນນະຫຼາຍກວ່າມຸມຂອງ I ຢູ່ປີສ່ວນສອງ ເອີ້ນວ່າ U ນະໄວຟ້າກວ່າ I ຫຼືວ່າ I ຊ້າຟ້າກວ່າ U ນະ ຄືທີ່ແມັກຂຽນນີ້ນະ ໄດ້ບໍ່? UL ນີ້ໄວຟ້າກວ່າ I ຢູ່ປີສ່ວນສອງ ໄດ້. ະນັ້ນເມື່ອມັນໄວຟ້າກວ່າ ເຮົາຈະໄດ້ UL ນີ້ຊີ້ຂຶ້ນເທິງນີ້ UL ນີ້ໄວກວ່າ IL ນີ້ UL ນີ້ຊີ້ຂຶ້ນເທິງ ເຫັນບໍ່? ນີ້ຄື UL UC ເດ້ບັດນີ້ UC ແມັກ ເປີດເບິ່ງປຶ້ມແລ້ວບອກໃຫ້ອາຈານ UC ຊີ້ຈັ່ງໃດ? ຄັນຫາກວ່າກະແສໄຟຟ້າຢູ່ຕາມລວງນອນ UC ຈະຊີ້ຈັ່ງໃດ? ຊີ້ລົງ ຊີ້ລົງ ຖືກຕ້ອງ. ເພາະວ່າຜົນລົບລະດັບໄຟຟ້າຂອງເຄື່ອງທ້ອນຫັ້ນນະ ຈະ ຜົນໄຟຟ້າຂອງເຄື່ອງທ້ອນນະ ຈະມີຄ່າຊ້າຟ້າ ບໍ່ແມ່ນມີຄ່າດອກ ມັນຈະຊ້າຟ້າກວ່າກະແສໄຟຟ້າ. ກະແສໄຟຟ້າຢູ່ຕາມລວງນອນ ຜົນລົບຈະຊີ້ລົງລຸ່ມ ເພາະວ່າທາງເດີນຂອງມັນກໍຄື ຈະເດີນທາງແບບນີ້ ໝາຍຄວາມວ່າໃຜມຸ່ງໜ້າໄປທາງນີ້ກ່ອນ ໝາຍເຖິງຕົວນັ້ນໄວກວ່າເນາະ. ຈັ່ງຊີ້ຄື UL ນີ້ໄວກວ່າ I I ນີ້ໄວກວ່າ UC ຈັ່ງຊີ້ ໄດ້ ໂອເຄ ອັນນີ້ຄືວິທີການແຕ້ມແຜນວາດ ການແຕ້ມແຜນວາດເຟສ ເພື່ອເບິ່ງວ່າລະຫວ່າງ U ກັບ I ມີເຟສຮ່ວມກັນເທົ່າໃດ ຫຼືມີມຸມປະກອບກັນເທົ່າໃດ ມຸມບ່ຽງເຟສລະຫວ່າງພວກມັນເທົ່າໃດ. ນີ້ຄືເທັກນິກແຕ້ມ ນີ້ຄືວິທີແຕ້ມ ອາໄສຄວາມຮູ້ໃນບົດເກົ່າມາແຕ້ມ. ເທັກນິກທີ່ອາຈານໃຫ້ກໍຄື ຖ້າຫາກວ່າວົງຈອນເປັນວົງຈອນຕໍ່ລຽນນີ້ນະ ໃນການແຕ້ມນະ ໃຫ້ແຕ້ມເວັກເຕີ I ໃຫ້ຢູ່ຕາມລວງນອນ ສ່ວນເວັກເຕີ U ລະແມ່ນແລ້ວແຕ່ ຂຶ້ນກັບວ່າມັນໄວຟ້າກວ່າ I ບໍ ຫຼືຊ້າຟ້າກວ່າ I ຂຶ້ນກັບອັນນັ້ນ. ເຫັນບໍ່? ຄືນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າເຮົາຕ້ອງມາຈື່ເອົາອັນນີ້ນີ້ ໃນບົດເກົ່າ ໃນບົດທີ 18 ເຮົາຕ້ອງມາຈື່ເອົາພວກນີ້ນີ້ ເຂົ້າໃຈບໍ່? ນັ້ນຄືວິທີແຕ້ມ ແຕ່ວ່າມັນຍັງບໍ່ໄດ້ແລ້ວເທື່ອເດ້ນີ້ ມັນຍັງບໍ່ໄດ້ແລ້ວເທື່ອເນາະ. ແຕ່ເຂົ້າໃຈວິທີແຕ້ມບໍ່? ພໍເຂົ້າໃຈວິທີແຕ້ມບໍ່? ມາຮອດນີ້ນະ ແຕ້ມມາຮອດນີ້ ເຂົ້າໃຈບໍ່? ອາຈານຍັງຈະສືບຕໍ່ແຕ້ມໄປຕໍ່. ແຕ່ວ່າພາຍໃຕ້ເງື່ອນໄຂຄືເຮົາຕ້ອງຈື່ວ່າ U ກັບ I ອີ່ຫຍັງໄວກວ່າ ອີ່ຫຍັງຊ້າກວ່າ ແມ່ນຫຼືບໍ່ແມ່ນ? ຄືເຮົາຕ້ອງຈື່ຕົວນັ້ນ ເຮົາຈຶ່ງຈະແຕ້ມໄດ້ໃດ໋. ຄັນຫາກເຮົາບໍ່ຈື່ ເຮົາຈະບໍ່ສາມາດແຕ້ມໄດ້. ແຕ່ມັນກໍມີເທັກນິກຈື່ອັນໜຶ່ງຄື ແຕ່ວ່າຕ້ອງຕໍ່ລຽນເທົ່ານັ້ນໃດ໋ ຕ້ອງຕໍ່ລຽນເທົ່ານັ້ນ. ຄັນຕໍ່ລຽນນະ UL ຈະຊີ້ຂຶ້ນຕະຫຼອດ UC ຈະຊີ້ລົງຕະຫຼອດ ຄັນຕໍ່ລຽນໃດ໋. ຊິຈື່ເອົາແບບນັ້ນກໍໄດ້. ແຕ່ວ່າອາຈານນັ້ນສອນໃຫ້ປູນາແລ້ວແມ່ນອັນນີ້ ໃຫ້ຈື່ເອົາຕົວນີ້ ຫຍັງເກາະ ຈື່ເອົາຄຳວ່າ C view C view ນີ້ເປັນເທັກນິກທີ່ໃຊ້ໄວ້ຈື່ວ່າລະຫວ່າງ U ກັບ I ອີ່ຫຍັງໄວກວ່າ ອີ່ຫຍັງຊ້າກວ່າ ໂດຍທີ່ C ນີ້ແມ່ນເຄື່ອງທ້ອນ L ນີ້ແມ່ນກໍສາຍເນາະ I ນີ້ແມ່ນກະແສ I ທີ່ຢູ່ຕິດກັບເຄື່ອງທ້ອນ ແລະແມ່ນກະແສໄຟຟ້າທີ່ແລ່ນຜ່ານເຄື່ອງທ້ອນ I ທີ່ຢູ່ຕິດກັບກໍສາຍ ແມ່ນກະແສໄຟຟ້າທີ່ແລ່ນຜ່ານກໍສາຍ. ສ່ວນຕົວ V ນີ້ເປັນຕົວແທນໃຫ້ຕົວ U ກໍຄືເປັນຜົນລົບຕົວ V ຫັ້ນນະເນາະ. ຄັນຊິໃສ່ຕົວ U ມັນຊິອ່ານອອກສຽງບໍ່ເປັນເນາະ C ຫຍັງ C U ຫວາ ມັນກໍຊິອ່ານອອກສຽງຍາກ ກໍເລີຍວ່າໃສ່ເປັນ C view ເນາະ. ອັນນີ້ເປັນເທັກນິກທີ່ໄດ້ມາຈາກຂອງໄທຫັ້ນເນາະ. ນີ້ນະ ຄືອາຈານນີ້ ມັນຮຽນຫຼາຍເນາະ ເວລາຮຽນຫຼາຍແລ້ວມັນຈະບໍ່ຈື່ເດ້ ໃນຫົວມັນຈະມີອີ່ຫຍັງຫຼາຍ ເວລາມັນຫຼາຍແລ້ວມັນຈະບໍ່ຈື່ແລ້ວ ເຮີ້ຍ ວ່າ ມັນຈະບໍ່ຈື່ແລ້ວວ່າ ເຮີ້ຍ ອັນນ່າ UL ນີ້ໄວກວ່າ ຫຼື ຊ້າກວ່າ I ວະ ຊີ້ນະ ຄືມັນຈະບໍ່ຈື່. ເມື່ອມັນບໍ່ຈື່ ອາຈານກໍບໍ່ໄດ້ຕັ້ງໃຈທີ່ຈະຈື່ອີກ ອາຈານໃຊ້ເທັກນິກອັນນີ້ໃນການເບິ່ງ. ເບິ່ງຈັ່ງໃດລະ? ເບິ່ງແລ້ວເບິ່ງແບບນີ້. ຄືຖ້າອາຈານຢາກເບິ່ງວ່າ ລະຫວ່າງ UL ກັບ I ໂຕໃດໄວກວ່າ ໂຕໃດຊ້າກວ່າ ແລ້ວແມ່ນອາຈານຈະເບິ່ງຊີ້ ອາຈານຈະເບິ່ງເອົາຂອບເຂດນີ້ ນີ້ ເບິ່ງເອົາຂອບເຂດນີ້ ໄດ້ ເບິ່ງເອົາຂອບເຂດນີ້ ກໍຄືອັນນີ້ແມ່ນກະແສໄຟຟ້າ ອັນນີ້ແມ່ນກໍສາຍ ອັນນີ້ແມ່ນຜົນລົບ. ຖ້າເຮົາກວມເອົາສະເພາະຈັ່ງຊີ້ ເຮົາຈະເຫັນວ່າຫຍັງ? ເຮົາຈະເຫັນວ່າ ໂອ້ ຂອງກໍສາຍນີ້ນະ ແມ່ນ U ນີ້ໄວກວ່າ I. ອັນນັ້ນຄືເທັກນິກເບິ່ງ. ຫ້ວຍ ຄັນ U ໄວກວ່າ I ຂ້ອຍກໍຕ້ອງຂີດຂຶ້ນເທິງ ເພາະ I ຢູ່ຕ່ຳລົງນອນຢູ່ແລ້ວ ຊີ້ນະ ວິທີເບິ່ງນະ. U ໄວກວ່າ I ເນື່ອງຈາກວ່າ U ຂຶ້ນກ່ອນ I ເດ້. ການຂຽນນີ້ ລຳດັບການຂຽນນະ C V I L ຄື U ຖືກຂຽນກ່ອນ I U ຂຶ້ນກ່ອນ I ສະແດງວ່າ U ໄວກວ່າ I ຊີ້ນະ. ນັ້ນຄືເທັກນິກການເບິ່ງ. ແມັກເຂົ້າໃຈເບິ່ງບໍ່? ເບັນເຂົ້າໃຈເບິ່ງບໍ່? ເຂົ້າໃຈເບິ່ງບໍ່? ເຂົ້າໃຈ. ເປັນຕົວຊ່ວຍ ອັນນີ້ນະ ມັນເປັນຕົວຊ່ວຍເນາະ. ຄັນຫາກວ່າເຮົາບໍ່ມີຕົວນີ້ເປັນຕົວຊ່ວຍ ຄືອາຈານເຮັດມື້ກີ້ນີ້ແຫຼະ ອາຈານກໍເປີດໄປເປີດມາຢູ່ແລ້ວຂອງແມັກນີ້ນະ ນີ້ນະ ເພາະບໍ່ຈື່ເດ້ ໄດ້ຕິເນາະ. ແຕ່ຖ້າເຮົາມີຕົວນີ້ ເຮົາກໍຊິບໍ່ຈຳເປັນຕ້ອງເປີດໄປເປີດມາ ກໍຂຽນແຕ່ສ່ຳນີ້ຂຶ້ນມາຊື່ໆ. ບໍ່ວ່າຕິ ຄຳວ່າ Cville ກໍຊິຈື່ບໍ່ໄດ້ເນາະ ຈື່ເອົາແຕ່ Cville ນີ້ ຕົວອື່ນບໍ່ຕ້ອງຈື່ເນາະ. ບັດນີ້ມາເບິ່ງກໍລະນີທີ່ເຮົາຢາກເບິ່ງວ່າ ເຮີ້ຍ ກໍລະນີທີ່ເປັນຂອງເຄື່ອງທ້ອນ ລະຫວ່າງ I ກັບ U ນີ້ ອີຫຍັງໄວກວ່າ? ໃຫ້ເຮົາມາເຮັດຈັ່ງຊີ້ ນີ້ ໃຫ້ເຮົາມາເຮັດຈັ່ງຊີ້ ແລ້ວກໍມາສັງເກດເບິ່ງ ໂອ້ I ນີ້ຂຶ້ນກ່ອນໃດ໋ ສະແດງວ່າ I ໄວກວ່າ. ເມື່ອ I ໄວກວ່າ ກໍລະນີທີ່ມັນຕໍ່ລຽນກັນ ຄັນ I ຢູ່ຕ່ຳລົງນອນ ສະແດງວ່າ U ຕ້ອງຢູ່ລຸ່ມ ເພາະວ່າລຳດັບການໄປຂອງມັນ ມັນໄປຈັ່ງຊີ້ ແມ່ນບໍ່ລະ? ສະແດງໝໍນີ້ຖືກໝູນມາກ່ອນລະ ໝໍນີ້ໝູນໄປກ່ອນ ເບິ່ງຈັ່ງຊັ້ນນະ. ນີ້ຄືເທັກນິກການໃຊ້ໃນການແຕ້ມເນາະ. ບັດນີ້ຕໍ່ໄປ ຄືຈຸດປະສົງຂອງຂໍ້ງໍງົວນີ້ນະ ແມ່ນໃຫ້ເຮົາຊອກຫາມຸມປະກອບລະຫວ່າງ U ກັບ I ເຊິ່ງ U ດັ່ງກ່າວເປັນ U ລວມ ປະກອບກັບ I ລວມນະເທົ່າໃດ? ມຸມປະກອບລະຫວ່າງ U ລວມກັບ I ລວມແມ່ນເທົ່າໃດ? ນັ້ນຄືສິ່ງທີ່ເຂົາເຈົ້າຖາມເນາະ. ດຽວນີ້ນີ້ເຮົາຍັງບໍ່ມີ U ລວມເທື່ອ ເຮົາມີແຕ່ I ລວມ. I ລວມນີ້ຢູ່ຕ່ຳລົງນອນ I ຂອງເຮົາຫັ້ນນະ. ແຕ່ U ລວມເຮົາຍັງບໍ່ມີ ເຮົາມີສະເພາະແຕ່ U ຍ່ອຍໆນີ້. U ລວມແຕ້ມຈັ່ງໃດລະ? U ລວມເຮັດຈັ່ງໃດລະ? ຂີດໄປຈັ່ງໃດລະ U ລວມ? ສຳລັບ U ລວມແລ້ວບໍ່ມີເທັກນິກໃນການຂີດ ແຕ່ວ່າໃຫ້ເຂົ້າໃຈວ່າ U ລວມແມ່ນໄດ້ມາຈາກການລວມເວັກເຕີທັງສາມເວັກເຕີ U ນີ້ເຂົ້າກັນ ແມັກ ເບັນ. ເວັກເຕີ U ລວມແມ່ນໄດ້ມາຈາກການລວມສາມເວັກເຕີ U ນີ້ເຂົ້າກັນ ນີ້ນະ. ເຊິ່ງການລວມເວັກເຕີ ຖ້າຫາກວ່າໃຜຍັງບໍ່ຮູ້ວ່າລວມແບບໃດ ແລ້ວແມ່ນໃຫ້ມາຟັງເອົາອາຈານຢູ່ຕົວນີ້ນີ້ ແລະ ທຳຄວາມເຂົ້າໃຈເອົາວ່າລວມແບບໃດ. ດຽວນີ້ມັນມີສາມເວັກເຕີ ການລວມເວັກເຕີຈະລວມທັງສາມເວັກເຕີພ້ອມກັນເລີຍບໍ່ໄດ້ ຕ້ອງລວມເທື່ອລະສອງ ເທື່ອລະຄູ່ ເທື່ອລະຄູ່ເຂົ້າກັນ. ຟັງໃໝ່, ການລວມເວັກເຕີຈະລວມທັງສາມເວັກເຕີເຂົ້າກັນເລີຍຍາກ. ເພາະສະນັ້ນແລ້ວຕ້ອງລວມເທື່ອລະສອງເວັກເຕີເຂົ້າກັນ, ເອີ້ນວ່າລວມເທື່ອລະຄູ່. ແລະ ໃນການລວມເວັກເຕີ ເທັກນິກທີ່ງ່າຍດາຍທີ່ສຸດ ຄືໃຫ້ລວມເວັກເຕີທີ່ຢູ່ໃນລວງດຽວກັນນີ້ເຂົ້າກັນເສຍກ່ອນ. UL ກັບ UC ນີ້ ເປັນສອງເວັກເຕີທີ່ນອນຢູ່ໃນລວງດຽວກັນ ກໍຄືລວງຕັ້ງ, ແຕ່ວ່າທິດມັນຕ່າງກັນຊື່ໆ. ເປັນສອງເວັກເຕີທີ່ນອນຢູ່ໃນລວງດຽວກັນ ກໍຄືລວງຕັ້ງ. ສະນັ້ນແລ້ວໃຫ້ລວມເວັກເຕີທີ່ຢູ່ໃນລວງດຽວກັນນີ້ເຂົ້າກັນ. ການລວມນີ້ເຮັດຈັ່ງໃດອາຈານ? ບອກເທັກນິກຕື່ມໜ້ອຍໜຶ່ງ. ກ່ອນທີ່ຈະລວມເວັກເຕີລະຫວ່າງ UL ກັບ UC ເຂົ້າກັນນີ້ນະ, ຢາກໃຫ້ເບິ່ງຕົວນີ້ໜ້ອຍໜຶ່ງ. ເບິ່ງຄ່າຂອງ U ໃຫ້ມັນຄັກແນ່ ລະຫວ່າງ UL ກັບ UC ຕົວໃດຫຼາຍກວ່າ? UC ຫຼາຍກວ່າເນາະ UC ຫຼາຍກວ່າເນາະ. UL ນີ້ແມ່ນ 20 ນີ້ UC ແມ່ນ 100. ໂອ້ ແຕ້ມເວັກເຕີໃຫ້ມັນຖືກດີໆ. UL ແມ່ນ 20 UC ແມ່ນ 100. ໃນການແຕ້ມໃຫ້ມັນເໝາະສົມແນ່ ເວັກເຕີທີ່ມີຂະໜາດເປັນ 100 ຄວນມີຂາຍາວຂຶ້ນ. ເຂົ້າໃຈບໍ່ນີ້? ແຕ້ມໃຫ້ມັນເໝາະສົມ. ການແຕ້ມໃດ ການແຕ້ມ ເພາະມັນມີຜົນຕໍ່ມຸມປະກອບລະຫວ່າງ U ລວມກັບ I ລວມຫັ້ນເດີ. ໝາຍຄວາມວ່າ U ຕົວໃດຍາວ ຂໍໂທດ U ຕົວໃດຫຼາຍ ແລ້ວໃຫ້ແຕ້ມເວັກເຕີໃຫ້ມັນຍາວໆເນາະ. ບັດນີ້ ຫຼັງຈາກທີ່ເຮົາກວດສອບຕົວນີ້ຮຽບຮ້ອຍລະ ໃຫ້ເອົາ UL ກັບ UC ມາລວມກັນ. ເຊິ່ງການລວມເວັກເຕີຫັ້ນແຫຼະແມ່ນເຮົາຕ້ອງເບິ່ງທິດທາງຂອງເວັກເຕີເນາະ. ຖ້າຫາກວ່າເວັກເຕີມີທິດດຽວກັນ ແມ່ນໃຫ້ເອົາມາບວກກັນ ເອີ້ນວ່າການລວມເວັກເຕີ. ຖ້າຫາກວ່າເວັກເຕີມັນມີທິດປີ້ນກັນ ໃນການສັງລວມສອງເວັກເຕີທີ່ມີທິດປີ້ນກັນ ໃຫ້ເອົາມາລົບກັນ ໂດຍທີ່ເອົາເວັກເຕີທີ່ມີຄ່າຫຼາຍມາລົບໃຫ້ເວັກເຕີທີ່ມີຄ່າໜ້ອຍ. ນີ້ນະ ເນາະ ເມື່ອເອົາມາລົບກັນປຶບ ແນ່ນອນ ຜົນທີ່ໄດ້ຈາກການລົບ ຈະເຮັດໃຫ້ເວັກເຕີທີ່ຫຼາຍນີ້ ມີຂະໜາດຫຼຸດລົງ ມີຂະໜາດຫຼຸດລົງນະ. ຄືເວັກເຕີລວມຈະເປັນຈັ່ງຊີ້ ອາຈານຢາກໃຫ້ພວກເຮົາເບິ່ງຕົວນີ້ກ່ອນ. ເວັກເຕີລວມນີ້ ເວັກເຕີລວມລະຫວ່າງ UC ກັບ UL ໄດ໋ ມັນຈະເປັນແບບນີ້. ເວັກເຕີລວມ ອາຈານຈະແຕ້ມຕົວໃໝ່ເດີ ເອົາໃສ່ບ່ອນດຽວກັນກໍໄດ້. ເວັກເຕີລວມລະຫວ່າງ UC ກັບ UL ນີ້ ອາຈານຈະຂຽນຈັ່ງຊີ້ ນີ້ ນີ້ຄື ອາຈານຂຽນສີແດງຊະ ເພາະມັນເປັນເວັກເຕີສີແດງ. ອັນນີ້ຄືເວັກເຕີທີ່ໄດ້ຈາກການເອົາ UC ມາລົບ UL ເປັນສີແດງນີ້. ເປັນເວັກເຕີລວມລະຫວ່າງ UC ກັບ UL. ເຂົ້າໃຈບໍ່ເບັນ? ເຂົ້າໃຈບໍ່ແມັກ? ບໍ່ນະ? ເຊິ່ງເວັກເຕີດັ່ງກ່າວ ຖ້າຫາກສັງເກດດີໆ ບາງຄົນອາດຈະບໍ່ເຫັນຄຳຖາມ ຖ້າຫາກສັງເກດດີໆ ອາຈານຈະຊີ້ຫົວມັນລົງລຸ່ມ. ເປັນຫຍັງອາຈານຄືຊີ້ລົງລຸ່ມ ຮູ້ຢູ່ບໍ່? ເປັນຫຍັງອາຈານຄືບໍ່ຊີ້ຂຶ້ນເທິງຕົວລວມຫັ້ນນະ? ຜົນລວມລະຫວ່າງ UC ກັບ UL ເປັນຫຍັງອາຈານຄືບໍ່ຊີ້ຂຶ້ນເທິງແບບນີ້? ຮະ? ເປັນຫຍັງອາຈານຄືບໍ່ຊີ້ຂຶ້ນເທິງແບບນັ້ນ? ເທັກນິກການແຕ້ມເວັກເຕີລວມລະຫວ່າງ C ກັບ L ເວັກເຕີໂຕລວມ ໃຫ້ພວກຫຼານຊີ້ໄປໃນທິດດຽວກັບເວັກເຕີທີ່ມີຄ່າຫຼາຍ. ຄືກໍລະນີນີ້ນະ UC ຫຼາຍກວ່າ UL ອັນຕະ UC ຫຼາຍກວ່າ UL ເພາະແລ້ວເວັກເຕີລວມຈະຊີ້ໄປທາງທິດດຽວກັບ UC ຊີ້ນະ. ນັ້ນຄືເທັກນິກການແຕ້ມ. ອັນນີ້ແມ່ນເຮົາໄດ້ລວມສອງເວັກເຕີ U ເຂົ້າກັນແລ້ວເນາະ UC ກັບ UL ເຮົາລວມເຂົ້າກັນ ໄດ້ກາຍເປັນເວັກເຕີ ULC ULC UCL ແລ້ວແຕ່ຊິເອີ້ນເນາະ. ບັດນີ້ຂັ້ນຕອນຕໍ່ມາ ບັດນີ້ຂັ້ນຕອນຕໍ່ມາ ຂັ້ນຕອນຕໍ່ມາແມ່ນເຮົາຕ້ອງລວມໝໍນີ້ກັບ U ຕົວນີ້ເຂົ້າກັນນະ ເນາະ. ມັນຍັງບໍ່ໄດ້ແລ້ວເດ້. ດຽວນີ້ສິ່ງທີ່ເຮົາໄດ້ເລີຍແມ່ນ ເຮົາລວມ UL ກັບ UC ເຂົ້າກັນ ເຮົາໄດ້ U ລວມເປັນຕົວນີ້ ແລ້ວນີ້ເຮົາກໍຕ້ອງມາລວມຕົວນີ້ເຂົ້າກັບ UR ນີ້ກ່ອນ ມັນຈຶ່ງຈະກາຍເປັນ U ລວມ ກໍຄື U ທັງເບິດເລີຍ ເຫັນບໍ່? ເຊິ່ງການລວມເວັກເຕີ ກໍລະນີທີ່ມັນເປັນຈັ່ງຊີ້ນີ້ ແມ່ນເຮົາຈະໃຊ້ການລວມໂດຍການສາຍຂະໜານເວັກເຕີ. ເວົ້າການສາຍຂະໜານເວັກເຕີອາດຈະບໍ່ຄຸ້ນ ເຮັດຈັ່ງຊີ້ນະ ຢາກລວມເວັກເຕີນີ້ເຂົ້າກັບເວັກເຕີນີ້ ແມ່ນໃຫ້ ຂີດອັນນີ້ເອີ້ນສາຍຂະໜານ. ເສັ້ນທີ່ເຮົາຂີດນີ້ໃຫ້ມັນຂະໜານກັບໝໍນີ້ ແລະ ຂີດອອກຈາກປາຍຂອງໝໍນີ້ໃຫ້ຂະໜານກັບໝໍນີ້ ນີ້ນະ. ຈຸດຕັດກັນຂອງເສັ້ນຂີດຫັ້ນ ເຮົາເອີ້ນມັນວ່າເວັກເຕີ U ລວມ ເປັນປາຍລູກສອນຂອງເວັກເຕີ U ລວມ. U ລວມຈະມີທິດຊີ້ແບບນີ້ U ລວມຈະມີທິດຊີ້ແບບນີ້. ເຂົ້າໃຈວິທີເຮັດບໍ່ນີ້ ປູນາ ເບັນ ແມັກ? ເຂົ້າໃຈວິທີເຮັດບໍ່? ປູນາເຂົ້າໃຈລະ. ເບັນ ແມັກເດ? ເອົາໃຫ້ມັນລະອຽດເລີຍ ເອົາໃຫ້ມັນລະອຽດເລີຍ. ແມັກກັບເບັນຍັງສົງໄສຈຸດໃດບໍ່? ຍັງບໍ່ຄັກບໍ່ແນ່ຢູ່ຈຸດໃດບໍ່ ໃນການລວມເວັກເຕີນີ້? ໂອເຄ ອັນນັ້ນແມ່ນຂອງແມັກ. ບັດນີ້ຂອງເບັນເດ ມີຫຍັງບໍ່? ເບັນຍັງຢູ່ບໍ່ລະ? ມີຫຍັງຖາມບໍ່? ອາຈານອະທິບາຍໂຕ UR ຂີດລົງມາທີນັ້ນແດ່. ໂຕຂີດນີ້ຕິ ອັນດຽວກັບແມັກນີ້ຕິ ຂີດນີ້ຕິ? ໂດຍ ອັນດຽວກັບແມັກ. ໂອເຄ ອັນນີ້ແມ່ນການຂີດນີ້ນະ ການຂີດເສັ້ນນີ້ນະ ທີ່ຂີດຕອກໆໆໆນີ້ນະ ອາຈານເອີ້ນເສັ້ນຂາດນີ້ນະ. ຂີດອັນນີ້ນີ້ແມ່ນຂີດເພື່ອຊອກຫາລວງຂອງຕົວລວມ ລວງຂອງຕົວລວມ. ອັນນີ້ແມ່ນເຮົາຕ້ອງການລວມ UR ເນາະ ກໍຄືເວັກເຕີ UR ກັບເວັກເຕີ ULC ເຂົ້າກັນເນາະ ເຊິ່ງເມື່ອລວມເຂົ້າກັນແລ້ວ ເຮົາຈະໄດ້ເວັກເຕີ U ລວມ ເຊິ່ງເວັກເຕີ U ລວມຫັ້ນ ລູກສອນຂອງມັນຈະຢູ່ຈຸດຕັດກັນຂອງເສັ້ນຂີດທີ່ເຮົາຂີດຫັ້ນ. ໃນການຂີດນີ້ນະ ໃນການຂີດ ຖ້າເຮົາຂີດຈາກປາຍລູກສອນຂອງ UR ຖ້າເຮົາຂີດອອກຈາກປາຍລູກສອນຂອງ UR ເສັ້ນຂາດຫັ້ນນະ ການຂີດຕ້ອງຂີດໃຫ້ມັນຂະໜານກັບໂຕນີ້ ນີ້ ULC ນະ ການຂີດ ບໍ່ແມ່ນຂີດຈັ່ງຊີ້ ບໍ່ແມ່ນຂີດຈັ່ງຊີ້. ການຂີດຕ້ອງຂີດໃຫ້ມັນຂະໜານກັບ ULC ຂີດໄປຮອດໃສກໍໄດ້ ແຕ່ຂໍໃຫ້ມັນຂະໜານ. ນັ້ນຄືວິທີການຂີດ ເພື່ອຊອກຫາວ່າລວງຂອງ U ລວມຈະຢູ່ໃສ. ນີ້ຄືການຂີດ ຕ້ອງໃຫ້ມັນຂະໜານ. ແລະ ຖ້າເຈົ້າຂີດອອກຈາກປາຍລູກສອນຂອງ ULC ກໍຕ້ອງໃຫ້ມັນຂະໜານກັບ UR ນີ້ນະ ການຂີດ ໄດ້ບໍ່? ນີ້ຄືວິທີຂີດ. ເມື່ອເຮົາຂີດໄດ້ຈັ່ງຊີ້ປຶບ ເຮົາຈະເຫັນຈຸດຕັດກັນຂອງສອງເສັ້ນທີ່ເຮົາຂີດ. ຈຸດຕັດກັນນີ້ແມ່ນປາຍລູກສອນຂອງ ຫຼືວ່າປາຍເວັກເຕີຂອງ U ລວມ. ຕົ້ນມັນກໍຕ້ອງອອກຈາກຈຸດນີ້ແຫຼະ ຕົ້ນມັນເນາະ ປາຍເວັກເຕີຂອງ U ລວມກໍແມ່ນຈຸດຕັດກັນເລີຍ. ນັ້ນຄືວິທີຂີດ ຂີດອອກຈາກຫົວລູກສອນ. ຖ້າຂີດອອກຈາກໝໍນີ້ ເສັ້ນຂີດຕ້ອງຂະໜານກັບໝໍນີ້ທີ່ເຮົາຈະລວມເຂົ້າກັນຫັ້ນ. ຖ້າຂີດອອກຈາກໝໍນີ້ ເສັ້ນຂີດຕ້ອງໃຫ້ຂະໜານກັບໝໍນີ້ທີ່ເຮົາຈະລວມພວກມັນເຂົ້າກັນຫັ້ນຊີ້ນະ. ຈຸດຕັດກັນເປັນປາຍລູກສອນຂອງຕົວລວມ ປາຍເວັກເຕີຂອງຕົວລວມ. ພໍເຂົ້າໃຈບໍ່ໂຕນີ້? ພໍໄດ້ບໍ່ໂຕນີ້? ໂດຍ ໄດ້. ແມັກເດ? ໂດຍ ໄດ້ແລ້ວ. ໂອເຄ ບາດນີ້ເບິ່ງຕໍ່ ເບິ່ງຕໍ່. ສະນັ້ນແລ້ວໃຫ້ເຮົາເຂົ້າໃຈວ່າໂຕນີ້ນີ້ໝາຍເຖິງ U ລວມ U ລວມນີ້ ໂຕນີ້ເປັນ U ທີ່ໄດ້ຈາກການລວມ UL UC UR ເຂົ້າກັນຮຽບຮ້ອຍແລ້ວ ກາຍເປັນ U ລວມລະໂຕນີ້ ແມ່ນບໍ່? ກາຍເປັນ U ລວມລະ. ດຽວນີ້ເປົ້າໝາຍຂອງຄຳຖາມຂອງງໍຄື ຊອກຫາມຸມບ່ຽງເຟດລະຫວ່າງ U ລວມກັບ I ລວມ. ມຸມບ່ຽງເຟດລະຫວ່າງ U ລວມກັບ I ລວມແມ່ນໂຕໃດ? ເຫັນລະໄດ໋ບາດນີ້. I ລວມແມ່ນໂຕນີ້ I ລວມ I ລວມແມ່ນໂຕນີ້ ນີ້ I ລວມ. U ລວມແມ່ນໂຕນີ້ U ລວມແມ່ນໂຕນີ້. ມຸມບ່ຽງເຟດ ຄືອາຈານເວົ້າ ມຸມບ່ຽງເຟດໝາຍເຖິງມຸມປະກອບ. ມຸມປະກອບລະຫວ່າງ I ກັບ U ແມ່ນຕົວໃດລະ? ແມ່ນຕົວນີ້. ອັນນີ້ເພິ່ນເອີ້ນວ່າມຸມບ່ຽງເຟດ. ເຫັນບໍ່? ນີ້ຄືມຸມບ່ຽງເຟດ. ມຸມບ່ຽງເຟດນີ້ອາດຈະໃສ່ເປັນຟີກໍໄດ້ ຟີນ້ອຍ ຫຼືບາງໂຮງຮຽນອາດຈະໃສ່ເປັນເລກ 0 ແລ້ວຂີດຕັດນີ້ກໍໄດ້ ແບບນີ້ກໍໄດ້. ນີ້ເອີ້ນມຸມບ່ຽງເຟດ. ໄດ້ບໍ່ຫັ້ນ? ແຕ່ວ່າການຊອກຫາມຸມບ່ຽງເຟດຫັ້ນ ໝາຍເຖິງການຫາຄ່າຂອງມັນໄດ໋ ອອກມາເປັນຕົວເລກໄດ໋ ບໍ່ແມ່ນໃຫ້ແຕ້ມຊື່ໆແລ້ວແລ້ວໄດ໋ເນາະ. ແຕ່ວ່າການແຕ້ມນີ້ ມັນຈະເຮັດໃຫ້ເຮົາເຫັນວ່າໃນການຊອກຫາຄ່າ ເຮົາສາມາດຊອກໄດ້ຈາກໃສ. ການແຕ້ມມັນຈະຊ່ວຍສິ່ງນັ້ນ. ການຊອກຫາຄ່າຂອງມຸມບ່ຽງເຟດ ສາມາດຊອກໄດ້ຈາກໃສ ຊີ້ນະ ແມ່ນບໍ່? ບາດນີ້ເຮົາມາເວົ້າເລື່ອງການຊອກຫາມຸມໄດ້ບາດນີ້ ມາເວົ້າເລື່ອງການຊອກຫາຄ່າຂອງມຸມໄດ້ບາດນີ້. ຖ້າຢາກໄດ້ມຸມນີ້ນະ ຖ້າຢາກໄດ້ມຸມນີ້ນີ້ ເຮັດຈັ່ງໃດລະ? ມັນບໍ່ໄດ້ໄກໂຕເຮົາ ໃຫ້ເຮົາເບິ່ງອັນນີ້ ເປັນຮູບສາມແຈນີ້ ຮູບສາມແຈນີ້ ເບັນ ແມັກ ປູນາ ຮູບສາມແຈນີ້. ພິຈາລະນາຮູບສາມແຈກໍໄດ້ຕົວະ ມຸມນີ້ ພິຈາລະນາຮູບສາມແຈກໍຊິໄດ້ຕົວະ ມຸມນີ້. ຮູບສາມແຈນີ້ ໂອເຄ ຮູບສາມແຈທີ່ມີຂ້າງຫຍັງແດ່ນີ້? ມີຂ້າງຫຍັງແດ່? ຮະ? ຂ້າງນີ້ເຮົາເອີ້ນຂ້າງຫຍັງນີ້? ຂ້າງນີ້ເຮົາເອີ້ນຂ້າງຫຍັງນີ້? ຂ້າງນີ້ເຮົາເອີ້ນວ່າ UR ແມ່ນບໍ່? ເປັນເວັກເຕີຂອງ UR ເດ້ນີ້ ນີ້ນະ ຊິຂີດມາຮອດນີ້ນະ UR. ແລ້ວບັດນີ້ ຄືໂຕນີ້ນີ້ ໂຕນີ້ນະ ໃສ່ສີໃໝ່ຊະ ໂຕນີ້ນີ້ ເປັນຮູບສາມແຈທີ່ມີຂ້າງກົງສາກເປັນ U ລວມ ແມ່ນຫຼືບໍ່ແມ່ນ? ແມ່ນບໍ່ນີ້? ເຫັນຊີ້ໄດ້ບໍ່ນີ້? ຂ້າງກົງສາກເປັນ U ລວມ ແລະ ເຮົາມີອັນນີ້ເປັນຫຍັງ? ແມ່ນບໍ່? ຂ້າງນີ້ເປັນ UC ລົບ UL. ຄວາມຍາວຂອງຂ້າງນີ້ນະ ເບັນ ແມັກ ປູນາ ຄວາມຍາວຂອງຂ້າງນີ້ເທົ່າກັນບໍ່ກັບຄວາມຍາວຂອງຂ້າງນີ້? ເທົ່າກັນບໍ່? ຄັນເທົ່າ ນີ້ແຫຼະອາຈານຈຶ່ງຂຽນວ່າ ຂ້າງນີ້ນາ ຂ້າງນີ້ນາ ແມ່ນຂ້າງຂອງ UCL ຊີ້ນະ ເຂົ້າໃຈບໍ່? ເພື່ອໃຫ້ຮູບສາມແຈດັ່ງກ່າວທີ່ເຮົາກຳລັງພິຈາລະນາເພື່ອຊອກຫາມຸມຫັ້ນນະ ມີຂ້າງຄົບທຸກຂ້າງ. ເມື່ອເຮົາມີແຕ່ລະຂ້າງຮູບສາມແຈ ແນ່ນອນເຮົາຈະສາມາດຊອກຫາມຸມໃດມຸມໜຶ່ງໃນຫັ້ນໄດ້ ແມ່ນບໍ່ລະ? ໃຫ້ເຮົາເບິ່ງເອົາສະເພາະຮູບສາມແຈຫັ້ນ. ຖ້າຫາກວ່າຍັງບໍ່ເຫັນແຈ້ງ ອາຈານຈະມາແຕ້ມຕື່ມນີ້. ອັນນີ້ເປັນຂ້າງຂອງ ເບິ່ງເອົາຢູ່ນີ້ກໍໄດ້ນີ້. ນີ້ເປັນ UR ນີ້ ນີ້ເປັນ UR ນີ້. ອັນນີ້ເປັນ U ຫຍັງ? UC ລົບ UL ເນາະ. ສ່ວນຕົວນີ້ແມ່ນຫຍັງ? ຕົວນີ້ແມ່ນ U ລວມຕົວະ ທີ່ເຮົາມີຫັ້ນນະ. ມຸມທີ່ເຮົາຕ້ອງການຊອກຫາເປັນມຸມປະກອບລະຫວ່າງ ເປັນມຸມຕົວນີ້ຕົວະ ມຸມຕົວນີ້ຕົວະ ນີ້ນະ. ນີ້ຄືມຸມທີ່ເຮົາຊອກຫາ ແມ່ນຕິ? ແລະ ໃນການຊອກຫາມຸມ ແນ່ນອນເຮົາຕ້ອງມີແຕ່ລະຂ້າງຮູບສາມແຈ ເຊິ່ງຂ້າງມັນກໍຄື ອັນນີ້ເປັນຂ້າງຂອງ UR ອັນນີ້ UC ລົບ UL ສ່ວນຕົວນີ້ເປັນ U ລວມ. ເມື່ອເຮົາມີຂ້າງມັນ ເຮົາຊອກຫາມຸມສະບາຍ. ວ່າແຕ່ເຮົາຈື່ຢູ່ບໍ່ລະ? ຮະ ເຮົາຈື່ຢູ່ບໍ່ລະ? ຄັນຫາກເຮົາພິຈາລະນາຊິນຂອງມຸມນີ້ ຊິນຂອງມຸມນີ້ ຊິນຂອງມຸມນີ້ນະ ເທົ່າຂ້າງໃດສ່ວນຂ້າງໃດ ຈື່ຢູ່ບໍ່ໂຕນີ້? ມັນຕ້ອງຈື່ໂຕນີ້ໄດ໋ ມັນຈຶ່ງຈະຊອກຫາມຸມດັ່ງກ່າວນັ້ນໄດ້. ຊິນນະເທົ່າຂ້າງໃດສ່ວນຂ້າງໃດເບັນ? ຕ້ອງໄດ້ຕົວນີ້ໄດ໋ ກົງໜ້າສ່ວນຫຍັງ? ກົງສາກ. ກົງສາກ ຖືກຕ້ອງ. ສະແດງວ່າຖ້າເຮົາທຽບໃສ່ຂ້າງພວກນີ້ນີ້ ສູດໃນການຊອກຫາມຸມຈາກຊິນຂອງມຸມນີ້ນະ ຈະເທົ່າກັບຫຍັງ? ກົງໜ້າແມ່ນຕົວໃດ? ກົງໜ້າແມ່ນຂ້າງນີ້ແມ່ນຫຼືບໍ່ແມ່ນຂ້າງກົງໜ້າ? ກົງໜ້າແມ່ນຂ້າງທີ່ຢູ່ຕໍ່ໜ້າກັບມຸມແມ່ນຫຼືບໍ່ແມ່ນ? ຂ້າງຢູ່ຕໍ່ໜ້າກັບມຸມທີ່ເຮົາຕ້ອງການນີ້ນະ ເອີ້ນກົງໜ້າ ແມ່ນບໍ່? ກົງໜ້າແມ່ນ UC ລົບ UL ສ່ວນໃຫ້ກົງສາກ. ກົງສາກໝາຍເຖິງຂ້າງອັນນີ້ ຂ້າງທີ່ຢູ່ຕໍ່ໜ້າມຸມສາກເອີ້ນກົງສາກ. ກົງສາກແມ່ນ U ລວມ ແມ່ນບໍ່? ນີ້ຄືສູດທີ່ໃຊ້ຊອກຫາມຸມຈາກຊິນນະ. ຄັນເຮົາຊອກຈາກກົດເດ້ ຄັນເປັນກົດຂອງມຸມນັ້ນເດ້ ກົດຂອງມຸມນັ້ນຈະເທົ່າຂ້າງໃດສ່ວນຂ້າງໃດ? ກົດແມ່ນຂ້າງໃດສ່ວນຂ້າງໃດ? ກົດແມ່ນຂ້າງໃດສ່ວນຂ້າງໃດ? ແມ່ນບໍ່? ຕິດແປະ ຕິດແປະສ່ວນໃຫ້ກົງສາກຄືກັນອີກ ແມ່ນບໍ່? ຈື່ບໍ່ລະຕົວນີ້ແມັກ? ເຄີຍເຫັນບໍ່? ເຄີຍເຫັນຢູ່ ຈື່ບໍ່? ບໍ່ຈື່. ຄັນຫາກບໍ່ຈື່ ຫ້ວຍ ຄັນຫາກບໍ່ຈື່ອັນນີ້ ເຮົາກໍຊິຕ້ອງໄດ້ຈື່ເອົາສູດມັນ ເພື່ອໄປຄິດໄລ່ຊອກຫາມຸມບ່ຽງເຟສລະຫວ່າງ U ກັບ I ໄດ໋. ແຕ່ຖ້າຫາກວ່າເຮົາຈື່ອັນນີ້ ໃນການຊອກຫາສູດ ໃນການຂຽນສູດເພື່ອຊອກຫາມຸມບ່ຽງເຟສນະ ຄືອາຈານນີ້ນະ ອາຈານບໍ່ໄດ້ຈື່ໃດ໋ ສູດນີ້ນະ. ແຕ່ວ່າທຸກເທື່ອທີ່ອາຈານຈະຊອກຫາມຸມບ່ຽງເຟສ ຄືອາຈານຈະແຕ້ມແຜນວາດເຟສເຊີຂຶ້ນມາກ່ອນ ແຕ້ມຕົວນີ້ຂຶ້ນມາ ຫຼັງຈາກນັ້ນອາໄສຄວາມຮູ້ຕົວນີ້ ຂຽນອອກມາເປັນສູດຕົວນີ້ຊີ້ນະ. ໄດ້ ນີ້ນະ ເນາະ ຄືຢ່າງເຊັ່ນກົດນີ້ນະ ກົດຟີນີ້ນະ ຖ້າເຮົາອີງໃສ່ຂ້າງຕົວນັ້ນ ເຮົາກໍຊິໄດ້ຫຍັງ? ເຮົາຊິໄດ້ຫຍັງ? ເຮົາກໍຊິໄດ້ກົດຟີຫັ້ນເທົ່າກັບຫຍັງ? ຕິດແປະ ແມ່ນຕົວໃດຕິດແປະ? ຂ້າງໃດເອີ້ນຂ້າງຕິດແປະ? ຂ້າງຂອງ UR ຂ້າງຂອງ UCL ຫຼືຂ້າງຂອງ U ລວມ ເປັນຂ້າງຕິດແປະນະ? UR. UR ເຫັນບໍ່? ສະນັ້ນ ຖ້າເຮົາຊອກຫາມຸມຈາກການໃຊ້ສູດກົດນີ້ ກໍຊິໄດ້ເປັນ UR ສ່ວນໃຫ້ຫຍັງ? ສ່ວນໃຫ້ກົງສາກ ກໍຊິເປັນ U ລວມ ຊີ້ນະ. ມັນເປັນຈັ່ງຊັ້ນເນາະ. ໂຮງຮຽນພວກຫຼານອາດຈະຊອກຫາມຸມຈາກສູດຂອງຕັງ ອັນຕັງລະແມ່ນຊິນສ່ວນກົດຕົວະ ຫຼືຕັງລະແມ່ນຂ້າງກົງໜ້າສ່ວນຂ້າງຕິດແປະ ຕັງຫັ້ນນະ ກົງໜ້າສ່ວນຕິດແປະ. ກົງໜ້າແມ່ນຕົວໃດ? ກົງໜ້າແມ່ນ UC ລົບ UL ຕິດແປະແມ່ນ UR. ຫຼາຍສູດສາມາດຊອກຫາມຸມດັ່ງກ່າວໄດ້ເນາະ. ນອກຈາກສູດຂອງ U ແລ້ວ ຍັງສາມາດປັບໄປເປັນສູດຂອງ Z ຂອງຫຍັງໄປອີກໄດ໋. ຢ່າງເຊັ່ນຄື UC ນະ ເຮົາປ່ຽນຈາກ U ມາເປັນ I ຄູນໃຫ້ ZC ກໍໄດ້ອີກ ແມ່ນຕໍ່ແມັກ? UL ນີ້ກໍ I ຄູນໃຫ້ ZL ໄດ້ອີກ U ລວມກໍ I ຄູນໃຫ້ Z ລວມໄດ້ອີກ. I ມັນຄືກັນ ຕັດ I ອອກ ຕັດ I ອອກ. ສະແດງວ່າຫຍັງ? ໃນການຊອກຫາມຸມຈາກສູດຂອງຊິນກໍເທົ່າກັບ ZC ລົບ ZL ສ່ວນໃຫ້ Z ລວມ ກໍໄດ້ອີກຊີ້ນະ. ເຫັນບໍ່? ບາງເທື່ອເຮົາບໍ່ມີ U ເຮົາບໍ່ມີຜົນລົບ ແຕ່ເຮົາມີຄວາມຕ້ານ ກໍຍັງສາມາດຊອກຫາມຸມດັ່ງກ່າວໄດ້ຈາກສູດຂອງຊິນໄດ້ ໂດຍການໃຊ້ຄວາມຕ້ານເນາະ. ບັດນີ້ໃນທຳນອງດຽວກັນຄືຕົວນີ້ນີ້ ຕົວນີ້ ຄັນເຮົາແປງຈາກ U ເປັນໂຕ I ຄູນ R ນີ້ UR ກໍຕ້ອງເປັນ I ຄູນໃຫ້ R U ລວມກໍຕ້ອງ I ຄູນໃຫ້ Z ລວມ. ຕໍ່ລຽນນີ້ I ຄືກັນ, ຄັນ I ຄືກັນກໍສະແດງວ່າຫຍັງ? ສະແດງວ່າໂກດເຕຕາຫັ້ນຈະເທົ່າກັບ R ສ່ວນ Z ກໍໄດ້ແລ້ວຊີ້ ກໍໄດ້ແລ້ວຊີ້ນະເນາະ. ຕົວລຸ່ມຄືກັນ ຕົວຕັ້ງຄືກັນເນາະ. ອັນນີ້ແມ່ນ ທັງເບິດທັງມວນທີ່ເວົ້າມາຕັ້ງແຕ່ເລີ່ມການແຕ້ມແຜນວາດ ຈົນມາຮອດການຂຽນສູດນີ້ນະ ແມ່ນອາຈານຢາກໃຫ້ພວກເຮົາໄດ້ສູດທີ່ໃຊ້ຄິດໄລ່ມຸມປະກອບລະຫວ່າງ U ກັບ I ໄດ້ສູດທີ່ໃຊ້ຄິດໄລ່ມຸມປະກອບລະຫວ່າງ U ກັບ I. ເລືອກໃຊ້ແລ້ວແຫຼະບາດນີ້ເນາະ. ອັນທີໜຶ່ງຄືໄດ້ສູດ, ອັນທີສອງເຂົ້າໃຈວ່າສູດດັ່ງກ່າວມາແບບໃດ, ມາຈາກໃສນະ. ໄດ້ ມາຈາກການແຕ້ມແຜນວາດເຟສເຊີທັງເບິດທັງມວນເລີຍເນາະ. ໂອເຄ ບາດນີ້ ລອງໄລ່ເບິ່ງໄດ້ບາດນີ້, ລອງໄລ່ເບິ່ງໄດ້ບາດນີ້, ໄລ່ຊອກຫາມຸມໄດ້ບາດນີ້, ໄລ່ຊອກຫາມຸມ. ແລ້ວແຕ່ ແລ້ວເຮົາຊິໃຊ້ຕົວໃດ, ເຮົາຊິໃຊ້ຕົວນີ້ກໍໄດ້ໃນການຊອກຫາມຸມ, ໃຊ້ໂກດກໍໄດ້ ໃຊ້ຕັງກໍໄດ້ ແລ້ວແຕ່ເນາະ, ຂຶ້ນກັບວ່າເຮົາຖະໜັດມຸມໃດ. ຄືອາຈານນີ້ຊິນກັບໂກດ, ຕັງນີ້ສ່ວນໃຫຍ່ອາຈານບໍ່ຈື່ຄ່າຂອງມັນ, ອາຈານບໍ່ຈື່ຄ່າຂອງມຸມຕັງໃດເນາະ. ອາຈານຈະລອງໃຊ້ຊິນເບິ່ງເດີ, ຈະຊອກຫາມຸມເບ່ງເຟສລະຫວ່າງ U ກັບ I ນະ ຈາກຊິນເຕຕາ. ເຊິ່ງສູດດັ່ງກ່າວນີ້ແມ່ນມາຈາກອັນນີ້ໃດເນາະ, UC ລົບ UL ນີ້ນະ, UC ລົບ UL ນີ້ນະ ມາຈາກອັນນີ້ໃດເນາະ. ບາງຄັ້ງເຮົາອາດຈະເຫັນເປັນ UL ລົບ UC ໃດ, ບໍ່ແມ່ນ UC ລົບ UL ສະເໝີເນາະ. ໃຫ້ເຂົ້າໃຈວ່າ UC ລົບ UL ແມ່ນຂ້າງອັນນີ້, ເຊິ່ງຂ້າງດັ່ງກ່າວໄດ້ຈາກການລວມ UC ກັບ UL ແລະ ຂ້າງດັ່ງກ່າວນີ້ ກ່ອນທີ່ຂ້າງດັ່ງກ່າວຈະເປັນຈັ່ງຊີ້ນີ້ ແມ່ນເນື່ອງຈາກ UC ໃຫຍ່ກວ່າ UL ໃດເນາະ. ຄັນ UL ໃຫຍ່ກວ່າ UC ແລ້ວ ໂຕນີ້ຈະກາຍເປັນ UL ລົບ UC ໃດ, ບໍ່ແມ່ນ UC ລົບ UL ໃດ, ມັນຕ້ອງປ່ຽນໄປຕາມນັ້ນໃດເນາະ. ຊິນຟີຊະ, ຊິນຟີເທົ່າກັບຫຍັງ? UC ລົບ UL. UC ແມ່ນ 100 ບໍ? UC ແມ່ນ 100, UL ແມ່ນ 20 ເນາະ. ໂອເຄ UC ແມ່ນ 100 ນີ້ UL ແມ່ນ 20 ສ່ວນຫຍັງ? ສ່ວນ U ລວມ, U ລວມເທົ່າໃດລະ? ເຮົາຊອກຫາ U ລວມຢູ່ຫວາ? U ລວມແມ່ນ 100 ແມ່ນບໍ່? U ລວມແມ່ນ 100 ໂອເຄ U ລວມແມ່ນ 100 ເທົ່າກັບເທົ່າໃດ? 80 ສ່ວນ 100 ເຮົາຈະໄດ້ຊິນຂອງມຸມຟີເທົ່າກັບ 0.8. ຊິນຂອງ 0.8 ມີມຸມເທົ່າໃດ? ເຫັນບໍ່? ຄືອາຈານນີ້ ຖ້າຫາກເປັນຕັງນີ້ນະ ຄ່າຂອງຕັງອາຈານບໍ່ຄ່ອຍຈື່ ອາຈານກໍເລີຍມັກໃຊ້ຊິນໃຊ້ໂກດໃນການຊອກຫາມຸມ. ຢ່າງເຊັ່ນ ຄືຊິນຂອງ 0.8 ນີ້ນະ 0.8 ເປັນອີ່ຫຍັງທີ່ພິເສດ ເປັນຕົວເລກພິເສດ. 0.8 ແມ່ນໄດ້ຈາກຫຍັງ? ໄດ້ຈາກການເອົາ 4 ສ່ວນ 5 ແມ່ນບໍ່ແມ່ນ? ແມ່ນບໍ່? ໄດ້ຈາກການເອົາ 4 ສ່ວນ 5 ສະແດງວ່າຫຍັງ? ສະແດງວ່າເວລານີ້ນະ ເຮົາມີມຸມຂອງ 4 ສ່ວນ 5 4 ສ່ວນ 5 ນະ ກົງກັບຫຍັງລະ? ກົງກັບຊິນຫຍັງ? 4 ສ່ວນ 5 4 ສ່ວນ 5 ແມ່ນຊິນ 53 ອົງສາ ແມ່ນຫຼືບໍ່ແມ່ນ? ນີ້ນະ ຄັນ 3 ສ່ວນ 5 ນີ້ແມ່ນຊິນຂອງ 37 ມຸມ 37 ກັບມຸມ 53 ເປັນມຸມພິເສດທີ່ເຮົາຕ້ອງໄດ້ຈື່ເອົາຄ່າຂອງມັນເນາະ. ເມື່ອ 4 ສ່ວນ 5 ເທົ່າກັບມຸມຂອງ 53 ສະແດງວ່າຫຍັງ? ສະແດງວ່າຊິນຂອງມຸມຟີນີ້ຈະເທົ່າກັບຫຍັງ? ເທົ່າກັບຊິນຂອງ 53. ສະແດງວ່າຫຍັງລະ? ສະແດງວ່າຟີຂອງເຮົາເທົ່າກັບ 53 ອົງສາ. ຈົບ. ນີ້ຄືມຸມບ່ຽງເຟສ ກໍຄືມຸມປະກອບລະຫວ່າງ U ກັບ I ແມ່ນເທົ່າກັບ 53 ອົງສາ 53 ອົງສາ. ເນີ້ຍ ຄຳຕອບ 53 ອົງສາ. ຄັນໄລ່ເປັນອົງສາເດ້ ອັນນີ້ແມ່ນໄລ່ເປັນຣາດຽງ ໄລ່ເປັນຣາດຽງ. ຫື? ມັນ 57 ອົງສານີ້ ມັນເປັນເທົ່າໃດ? 37 ຫວາ? 57. 57 ນີ້ບໍ່ມີເວີຍ ເບັດ ແມັກ ມີ 53 37 ນີ້ແມ່ນ 3 ສ່ວນ 5 ແມ່ນບໍ່? 37 ຖ້າເປັນຊິນແມ່ນ 3 ສ່ວນ 5. ແລ້ວຖ້າເປັນໂກດເດ? ຄັນໂກດແມ່ນຈະສະຫຼັບກັນ ຄັນຫາກວ່າ 4 ສ່ວນ 5 ຈະເປັນໂກດຂອງ 37. ຖ້າຫາກ 3 ສ່ວນ 5 ຈະເປັນໂກດຂອງ 53. ໄດ້ ອັນນີ້ເຮົາໄລ່ອອກມານີ້ເປັນອົງສາເດີ ເປັນອົງສາ. ແຕ່ຖ້າຫາກວ່າເຮົາຈະຄິດໄລ່ເປັນຣາດຽງ ຄືມຸມບ່ຽງເຟສສ່ວນໃຫຍ່ເພິ່ນຈະໃຫ້ເຮົາບອກເປັນຣາດຽງຊີ້ນະເນາະ. ສະນັ້ນແລ້ວໃຫ້ເຮົາຮູ້ວິທີບອກທັງເປັນອົງສາທັງເປັນຣາດຽງ. ຄືເວລາເຮົາໄລ່ອອກມານີ້ຈະເປັນອົງສາກ່ອນ. ຖ້າເຮົາເຮັດຈັ່ງຊີ້ຈະເປັນອົງສາ ຈະໄດ້ເປັນອົງສາເນາະ. ຖ້າເຮົາໄດ້ເປັນອົງສາແລ້ວເຮົາຢາກປ່ຽນເປັນຣາດຽງ ໃຫ້ເຮົາເຂົ້າໃຈວ່າຈັ່ງຊີ້ 180 ອົງສານີ້ເທົ່າກັບປີຣາດຽງເນາະ ລະ 53 ອົງສາເດລະ ເທົ່າກັບຈັກຣາດຽງ? ເຮົາກໍພຽງແຕ່ເອົາ 53 ຄູນປີຫັ້ນສ່ວນ 180 ຊີ້ນະ. ນີ້ຄືມຸມໃນຫົວໜ່ວຍຣາດຽງ ເຫັນບໍ່? ຄືທີ່ອາຈານຂຽນໃນຂ້າງເທິງ ເທົ່າກັບ 53 ປີສ່ວນ 180 ຫັ້ນນະເນາະ. ນັ້ນຄືມຸມບ່ຽງເຟສໃນຫົວໜ່ວຍຣາດຽງ. ໄດ້ ຂໍ້ ງ ຈົບໄປ. ຂໍ້ ງ ມີຫຍັງຖາມບໍ່? ຂໍ້ ງ ຂໍ້ ງ ມີຫຍັງຖາມບໍ່? ຫຼັງຈາກເຮົາແລ້ວຂໍ້ ຄ ແລ້ວ ອາຈານຈຶ່ງຈະມາໄລ່ລຽງຄືນອີກບາດໜຶ່ງ. ຫຼັງຈາກທີ່ເຮົາແລ້ວຂໍ້ ຄ ອາຈານຈະພາມາໄລ່ລຽງຄືນອີກບາດໜຶ່ງ. ອາຈານ ຫື? ຊີວິວໃຊ້ໄດ້ແຕ່ກໍລະນີຕໍ່ລຽນກັນຫວາ? ຕໍ່ຂະໜານກໍໃຊ້ໄດ້ ຕໍ່ຂະໜານກໍໃຊ້ໄດ້ ແຕ່ວ່າກໍລະນີທີ່ຕໍ່ຂະໜານຫັ້ນນະ ເຮົາຈະຂຽນ I ຂໍໂທດ ຄືຕໍ່ລຽນນີ້ນະ ເຮົາຈະຂຽນ I ໃຫ້ຢູ່ຕາມລວງນອນ ແຕ່ຕໍ່ຂະໜານ ຕໍ່ຂະໜານນີ້ແມ່ນຜົນລົບລະດັບໄຟຟ້າຂອງແຕ່ລະອຸປະກອນຈະເທົ່າກັນ. ເວລາຕໍ່ຂະໜານນີ້ U ຈະຢູ່ຕາມລວງນອນ. ເມື່ອ U ຢູ່ຕາມລວງນອນ ວຽກຂອງເຮົາຄືເຮົາຕ້ອງໄປແຕ້ມເວັກເຕີ I ວ່າ ເຮີ້ຍ I ຢູ່ໃສເວລານີ້. ເຊິ່ງເຮົາກໍຕ້ອງອາໄສຊີວິວຄືກັນວ່າ I ຂຶ້ນກ່ອນຫຼືລົງຫຼັງ. ນັ້ນໝາຍຄວາມວ່າໃຊ້ໄດ້ທັງຕໍ່ລຽນທັງຕໍ່ຂະໜານຊີວິວເດີ ໃນການເບິ່ງວ່າ ເຮີ້ຍ I ຊ້າກວ່າຫຼືໄວກວ່າ ເຫັນບໍ່? ມີຫຍັງຖາມຕື່ມ? ມີຕື່ມບໍ່? ຄັນບໍ່ມີແລ້ວເຮົາມາເບິ່ງຂໍ້ ຈ ຈອກ. ຄຳຖາມຂໍ້ທີ 1 ຄ່ອນຂ້າງຄົບ ຄົບເນື້ອຫາ. ໝາຍຄວາມວ່າເຮົາໃຊ້ຄວາມຮູ້ກ່ຽວກັບເນື້ອໃນບົດທີ 19 ທັງເບິດເລີຍນະ ຄົບເນື້ອຫາ. ຂໍ້ ຈ ຈອກ ຂຽນສົມຜົນຄວາມເຂັ້ມກະແສໄຟຟ້າທັນທີ. ໃຫ້ເຮົາຂຽນສົມຜົນຄວາມເຂັ້ມກະແສໄຟຟ້າທັນທີ. ໃນການຂຽນສົມຜົນເດີພວກຫຼານ ນີ້ຄືຄວາມຮູ້ຖັດມາທີ່ມັນເພີ່ມເຕີມ. ຄວາມຈິງແລ້ວຊິເອີ້ນວ່າເພີ່ມເຕີມກະບໍ່ແມ່ນ ເພາະວ່າຄືສົມຜົນຂອງຄວາມເຂັ້ມກະແສໄຟຟ້າ ເຮົາໄດ້ຮຽນໃນບົດທີ 18 ກໍມີ ບົດທີ 17 ບົດທີ 16 ອາຈານກໍເອົາໃຫ້ ສົມຜົນຄວາມເຂັ້ມກະແສໄຟຟ້າ ຂໍ້ ຈ ຈອກເດີ ຂຽນສົມຜົນຄວາມເຂັ້ມ ຂຽນສົມຜົນຄວາມເຂັ້ມ ຈະຂຽນສົມຜົນຄວາມເຂັ້ມໄດ້ ເຮົາຈະຕ້ອງຈື່ຮູບຮ່າງຂອງສົມຜົນຄວາມເຂັ້ມ ພວກຫຼານ ຕ້ອງຈື່ຮູບຮ່າງສົມຜົນຂອງຄວາມເຂັ້ມ ແລະ ນີ້ຄືຮູບຮ່າງສົມຜົນຂອງຄວາມເຂັ້ມ ກະແສໄຟຟ້າທັນທີ IT IT ໝາຍເຖິງ I ຫ້ອຍ T ໂຕ I ເດີນີ້ເດີ ໂຕ I ໂຕ I ໂຕນ້ອຍນະ I ຫ້ອຍ T ກໍຄືຄວາມເຂັ້ມກະແສໄຟຟ້າທັນທີ ຄວາມເຂັ້ມກະແສໄຟຟ້າທີ່ປ່ຽນແປງຕາມ T ປ່ຽນແປງຕາມເວລາ I ຫ້ອຍ T ຈະເທົ່າກັບ I max ກໍຄື I ສູງສຸດ ຄູນດ້ວຍຊິນໂອເມກາ T ແລ້ວມາບວກໃຫ້ຟີ ໂດຍທີ່ຟີນີ້ແມ່ນມຸມບ່ຽງເຟສລະຫວ່າງ U ກັບ I ເທົ່ານີ້ຊື່ໆ ໃນການຂຽນສົມຜົນ. ເອົາ I max ມາໃສ່ ເອົາໂອເມກາມາໃສ່ ເອົາມຸມບ່ຽງເຟສມາໃສ່ ຈົບ. ແຕ່ວ່າເຮົາຕ້ອງຮູ້ຮູບຮ່າງສົມຜົນທົ່ວໄປຂອງກະແສ. ໂຕນີ້ນີ້ຊິພາກັນຈື່ຢູ່ຕິ ໂຕນີ້ເນາະ. ບາດນີ້ ຄືເວົ້າຫັ້ນແຫຼະ ເຮົາກໍຕ້ອງຊອກຫາ I max ມາໃສ່ I max I max ນີ້ເທົ່າກັບເທົ່າໃດລະ I max? ໃນບົດທີ 18 ກໍມີໂຕນີ້. ເຮົາມີ I ຫຍັງ? I ມີຜົນກໍຄື I ຫ້ອຍ RMS ເທົ່າກັບ I max ສ່ວນໃຫ້ຮາກຂັ້ນສອງຂອງສອງ ແມ່ນບໍ່? ເຮົາມີໂຕນີ້ I RMS ຫຼືວ່າ I ລ້າໆ ເທົ່າກັບ I max ສ່ວນໃຫ້ຮາກຂັ້ນສອງຂອງສອງ. ຫຼັງຈາກທີ່ເຮົາໄດ້ໂຕນີ້ແລ້ວ ຄັນເຮົາຖອນເອົາ I max ເຮົາກໍຊິໄດ້ຫຍັງ? I ມີຜົນກໍຄື I RMS ຄູນໃຫ້ຮາກຂັ້ນສອງຂອງສອງ ຈົບ. I RMS ໝາຍເຖິງກະແສໄຟຟ້າສະເລ່ຍ ກະແສໄຟຟ້າສະເລ່ຍ ນີ້ນະ ເອີ້ນວ່າກະແສໄຟຟ້າສະເລ່ຍນີ້ ກະແສໄຟຟ້າສະເລ່ຍ. ສະແດງວ່າ I RMS ແມ່ນເທົ່າກັບ 0.1 0.1 ຄູນຮາກຂັ້ນສອງຂອງສອງ ກາຍເປັນ I max ນີ້ຄື I max ຈົບ. ໂອເມກາເຮົາມີແລ້ວຕົວະ ໂອເມກາເທົ່າກັບ 1000 ນັ້ນຄືໂຈດໃຫ້ມາ. ຟີແມ່ນເຮົາຊອກມາແລ້ວນີ້ເທົ່າກັບ 53 ອົງສາ ແຕ່ວ່າເວລາທີ່ເຮົາເອົາມາແທນໃສ່ສົມຜົນນີ້ ເຮົາຕ້ອງແທນໃນຫົວໜ່ວຍລາດຽນ ກໍຄື 53 ປີສ່ວນ 180. ສະນັ້ນ ສົມຜົນຂອງກະແສໄຟຟ້າທັນທີຂອງເຮົາຫັ້ນຈະເທົ່າກັບ 0.1 ຮາກສອງ ຊິນ 1000 T ແລ້ວມາບວກໃຫ້ກັບ 53 ປີສ່ວນ 180. ນີ້ຄືສົມຜົນ. ເຂົ້າໃຈບໍ່ ການຂຽນສົມຜົນນີ້? ແມັກ ເບັນ ປູນາ. ໂດຍ ເຂົ້າໃຈ. ປູນາເດ? ແຕ່ວ່າຈັ່ງຊີ້ ການຂຽນສົມຜົນນີ້ນະ ໃຫ້ລະວັງຈຸດນີ້ເດີ ໃຫ້ລະວັງຈຸດນີ້. ເຫັນອັນນີ້ບໍ່ນີ້? ເຄື່ອງໝາຍນີ້ສຳຄັນເດ້ນີ້. ໂຕນີ້ນີ້ເຮົາເອີ້ນວ່າມຸມບ່ຽງເຟສເນາະ. ໂຕນີ້ນີ້ເຮົາເອີ້ນວ່າມຸມບ່ຽງເຟສ. ມຸມບ່ຽງເຟສເປັນມຸມປະກອບວ່າ ເປັນມຸມປະກອບລະຫວ່າງ I ກັບ U ເຮົາຮູ້ລະເນາະ. ໃນການຂຽນສົມຜົນເຮົາຕ້ອງມາເບິ່ງອັນນີ້ ວ່າຈະໃສ່ເຄື່ອງໝາຍບວກ ຫຼື ໃສ່ເຄື່ອງໝາຍລົບ. ເພາະມັນເປັນໄປໄດ້ສອງຢ່າງ ມີທັງບວກ ແລະ ລົບ ມີທັງບວກ ແລະ ລົບ. ກໍລະນີໃດໃສ່ບວກ ກໍລະນີໃດໃສ່ລົບ? ແມ່ນໃຫ້ເຮົາມາເບິ່ງເອົາແຜນວາດພີ້ໃດ໋. ນີ້ນະ ແຜນວາດທີ່ສະແດງການພົວພັນລະຫວ່າງ U ກັບ I ຫັ້ນໃດ໋. ຖ້າຫາກເຮົາເບິ່ງລະຫວ່າງ U ກັບ I, U ລວມກັບ I ລວມນີ້ນະ, U ລວມແມ່ນຢູ່ນີ້ ຢູ່ນີ້, I ລວມແມ່ນຢູ່ນີ້ ນີ້ນະ, ມຸມປະກອບແມ່ນໂຕນີ້. ເບິ່ງຈາກແຜນວາດເຫັນຫຍັງ? ເບິ່ງຈາກແຜນວາດເຫັນວ່າ ເຮີ້ຍ ກະແສໄຟຟ້ານີ້ນະ ເບິ່ງຈາກແຜນວາດໃດ ກະແສໄຟຟ້າໄວຟ້າກວ່າຜົນລົບລະດັບໄຟຟ້າ. ໄວຟ້າກວ່າເທົ່າໃດ? ໄວຟ້າກວ່າຜົນລົບລະດັບໄຟຟ້າຢູ່ 53 ປີສ່ວນ 180. ເພາະ I ໄປກ່ອນ ເອີ້ນວ່າ I ໄວຟ້າກວ່າ. ຄັນ I ໄວຟ້າກວ່າ ເວລາເຮົາຂຽນສົມຜົນຂອງ I ໃຫ້ໃສ່ເຄື່ອງໝາຍບວກ. ແຕ່ຖ້າ I ຊ້າຟ້າ ເວລາຂຽນສົມຜົນ I ຕ້ອງໃສ່ເຄື່ອງໝາຍລົບ. ເຄື່ອງໝາຍມັນເບິ່ງທີ່ເວັກເຕີນີ້ວ່າໂຕໃດໄວກວ່າ ໂຕໃດຊ້າກວ່າ. ເຂົ້າໃຈບໍ່? ເບິ່ງທີ່ໂຕນີ້ໄດ໋. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າການແຕ້ມແຜນວາດເຟເຊີມີຄວາມຈຳເປັນທີ່ສຸດ ເພາະມັນຈະສາມາດຊ່ວຍເຮົາຫຼາຍຢ່າງ, ບໍ່ວ່າຈະເປັນສູດທີ່ໃຊ້ຄິດໄລ່ມຸມບ່ຽງເຟສ, ບໍ່ວ່າຈະເປັນເຄື່ອງໝາຍທີ່ເຮົາຕ້ອງໃສ່ຢູ່ໃນເວລາທີ່ເຮົາຂຽນສົມຜົນ, ບໍ່ວ່າຈະເປັນສົມຜົນຂອງ U ບໍ່ວ່າຈະເປັນສົມຜົນຂອງ I ກໍຕາມ, ເຮົາຕ້ອງລະມັດລະວັງເວລາໃສ່ເຄື່ອງໝາຍ. ເຊິ່ງເຄື່ອງໝາຍດັ່ງກ່າວ ເຮົາຕ້ອງອີງໃສ່ແຜນວາດເຟເຊີ. ສະນັ້ນແລ້ວ ການເຂົ້າໃຈວິທີການແຕ້ມແຜນວາດເຟເຊີມີຄວາມຈຳເປັນທີ່ສຸດໃນການຮຽນໄຟຟ້າກະແສສະຫຼັບ. ເຫັນບໍ່? ນອກຈາກນັ້ນ ແຜນວາດເຟເຊີນະ ແຜນວາດເຟເຊີນະ ມັນຍັງເປັນໂຕທີ່ໄດ້ມາເຊິ່ງສູດໂຕນີ້, ສູດໂຕນີ້ນະ, ສູດນີ້ນະ, ສູດນີ້ນະ ແມ່ນໄດ້ມາຈາກແຜນວາດເຟເຊີ. ໄດ້ມາແນວໃດ? ເບິ່ງເດີ ແມັກເບັນ ປູນາຊິຮູ້ແລ້ວ ປູນານີ້ ເບິ່ງເດີ. ຖ້າຫາກເບິ່ງເອົາໂຕນີ້ແລ້ວມັນສັບສົນ ແລະ ໃຫ້ມາເບິ່ງເອົາຮູບທີ່ເຮົາແຕ້ມແຍກອອກມານີ້ກໍໄດ້ ມັນຊິງ່າຍກວ່າ. ເລີ່ມຕົ້ນຈາກສູດ U ລວມ, ສູດ U ລວມທີ່ເຮົາຂຽນແລ້ວແມ່ນຫຍັງ? U ລວມເທົ່າກັບຮາກຂັ້ນສອງຂອງ U R ກຳລັງສອງບວກໃຫ້ U L ລົບ U C ເທິງລົບກຳລັງສອງ ແມ່ນບໍ່? ອາຈານຂຽນຂ້າງເທິງຫັ້ນນະ. ສູດນີ້ນະ ໄດ້ມາຈາກອັນນີ້ໃດ ໄດ້ມາຈາກການລວມເວັກເຕີນີ້ໃດ. ແບບໃດ? ນີ້ຄື U ລວມແມ່ນຫຼືບໍ່ແມ່ນ? ນີ້ຄືຂ້າງຂອງ U ລວມແມ່ນບໍ່? ແມ່ນບໍ່? ນີ້ຄື UR ນີ້ຄື U ຂ້າງຂອງ ULC ອາຈານເອີ້ນ ULC ນີ້ນະ. ຄຸນລັກສະນະຂອງຮູບສາມແຈ A B C ແມ່ນບໍ່? C ກຳລັງສອງເທົ່າກັບ A ກຳລັງສອງບວກໃຫ້ B ກຳລັງສອງນະ ແມ່ນບໍ່ແມັກ? ເບັນ ຈື່ບໍ່ໂຕນີ້? ຂ້າງ C ນະ C ກຳລັງສອງນະ ຫຼັກເກນປີຕາກໍນະ ເທົ່າກັບຂ້າງນີ້ກຳລັງສອງບວກໃຫ້ຂ້າງນີ້ກຳລັງສອງ ຫຼັກເກນປີຕາກໍ ແມ່ນບໍ່? ໄດ້ມາຈາກນີ້ໃດ. ສະນັ້ນແລ້ວ ຂ້າງນີ້ຂຶ້ນກຳລັງສອງ ຈະຕ້ອງເທົ່າກັບຂ້າງນີ້ຂຶ້ນກຳລັງສອງບວກໃຫ້ຂ້າງນີ້ກຳລັງສອງເຊັ່ນກັນ. ສະແດງວ່າຫຍັງ? ສະແດງວ່າ U ລວມກຳລັງສອງຈະເທົ່າກັບ UR ກຳລັງສອງບວກໃຫ້ຂ້າງນີ້, ຂ້າງນີ້ກໍຄື UL ຂໍໂທດ UC ລົບ UL ຂຶ້ນກຳລັງສອງໄດ. ຄູນຮາກຂັ້ນສອງເຂົ້າທັງສອງຟາກ ມັນກໍຈຶ່ງໄດ້ເປັນຫຍັງ? ຄູນຮາກຂັ້ນສອງເຂົ້າທັງສອງຟາກ ໄດ້ເປັນ U ລວມເທົ່າກັບຮາກຂັ້ນສອງຂອງ UR ກຳລັງສອງບວກໃຫ້ UC ລົບ UL ທັງໝົດກຳລັງສອງ ຈຶ່ງໄດ້ແບບນີ້ໃດ. ແມ່ນບໍ່? ສູດມັນນະ ມາຈາກການແຕ້ມແຜນວາດເຟເຊີຫັ້ນນະ. ເພາະສະນັ້ນແລ້ວ ຄວາມເຂົ້າໃຈໃນການແຕ້ມແຜນວາດເຟເຊີ ຖ້າຫາກວ່າເຮົາເຂົ້າໃຈວິທີການແຕ້ມເທົ່າໃດ ສູດທີ່ເຮົາຮຽນໃນບົດທີ 19 ເນື້ອໃນທີ່ເຮົາຮຽນໃນບົດທີ 19 ແທບທີ່ຈະບໍ່ໄດ້ຈື່ເລີຍ. ຊິປະມານນັ້ນ ປະມານນັ້ນ. ສະນັ້ນແລ້ວ ເຮົາຕ້ອງ ຫຼັງຈາກທີ່ຮຽນຈົບນີ້ ຮຽນແລ້ວນີ້ ເຮົາຕ້ອງໄປທົບທວນຄືນ ການແຕ້ມແຜນວາດເຟສເຊີນີ້ ເຮີ້ຍ ເຮົາຕ້ອງແຕ້ມຈັ່ງໃດວະ? ເຫັນບໍ່? ເບິ່ງຈຸດນີ້ນີ້ ແມັກ ເບັນ ເບິ່ງຈຸດນີ້ ປູນານີ້ ເຫັນບໍ່? ຄືກໍລະນີນີ້ນະ U ລວມເທົ່າກັບຫຍັງ? ເທົ່າກັບ UC ລົບ UL ເດ້ UC ລົບ UL ເດ້. ໄດ້ມາຈາກໃສລະ? ໄດ້ມາຈາກນີ້ແຫຼະ UC ລົບ UL ແມ່ນຂ້າງນີ້ຕົວະ ຂ້າງສັ້ນຕົວນີ້ຕົວະ ຂ້າງກົງໜ້ານີ້ຕົວະ ອັນຕົວະ ໄອ້ເນາະ. ແຕ່ຖ້າຫາກວ່າ UL ໃຫຍ່ກວ່າ UC ຮູບຂອງເຮົາກໍຊິປ່ຽນໄປເນາະ. ສະແດງວ່າຫຍັງ? ສະແດງວ່າ UL ກັບ UC ຈະປີ້ນຂຶ້ນເທິງ ປີ້ນຂຶ້ນເທິງ. ມັນກໍຊິໄດ້ UL ລົບ UC ຈັ່ງຊີ້ນະ. ໄອ້ ດຽວເຮົາມາທົບທວນຄືນ ທົບທວນຄືນ ນີ້ ການຊອກຫາຄວາມຕ້ານຂອງແຕ່ລະອຸປະກອນ ເຮົາຍັງໃຊ້ຄວາມຮູ້ອັນເດີມ ຄວາມຮູ້ອັນເກົ່າ. ການຊອກຫາ ZL ກໍຕ້ອງໂອເມກາ L ຊອກຫາ ZC ໜຶ່ງສ່ວນໂອເມກາ C ທຳມະດາ. ຊອກຫາ U ຊອກຫາ I ສາມາດໃຊ້ກົດເກນໂອມທຳມະດາໄດ້ ຖ້າຫາກຂໍ້ມູນເຮົາຄົບຖ້ວນຊີ້ນະ. ເຫັນບໍ່ນີ້? ນີ້ນະ ຊອກຫາໄດ້ນະ. ຄວາມຮູ້ເພີ່ມເຕີມສຳລັບໃນບົດທີ 19 ນັ້ນແມ່ນຫຍັງ? ສູດຊອກຫາ U ລວມແມ່ນໂຕນີ້ເດີ ສູດຊອກຫາ I ລວມແມ່ນໂຕນີ້ເດີ ເຫັນບໍ່? ແລ້ວກໍຄວາມຕ້ານລວມ ຄວາມຕ້ານແຝງແມ່ນໂຕນີ້ເນາະ. ເຊິ່ງສູດນີ້ນີ້ແມ່ນໄດ້ມາຈາກແຜນວາດເຟສເຊີ ໄດ້ມາຈາກການສຳລວມເວັກເຕີ U ຈຶ່ງໄດ້ແບບນີ້ ນີ້ນະ. ອັນນະ ໂຕນີ້ກໍເຊັ່ນກັນ ເຮົາພຽງແຕ່ແປງຈາກ U ໃຫ້ເປັນ I ຄູນ R ຊື່ໆ ແປງຈາກ U ໃຫ້ເປັນ I ຄູນ Z ຊື່ໆ I ຄືກັນ ຕັດ I ອອກ ເຫຼືອແຕ່ Z ໄດ້. ຕໍ່ມາເລີຍແມ່ນມຸມບ່ຽງເຟສ ມຸມບ່ຽງເຟສ ໃຫ້ເຮົາເຂົ້າໃຈເປັນມຸມປະກອບລະຫວ່າງ I ກັບ U. ຖ້າເປັນມຸມບ່ຽງເຟສລະຫວ່າງຜົນລົບໄຟຟ້າລວມກັບກະແສໄຟຟ້າລວມ ໝາຍເຖິງມຸມປະກອບລະຫວ່າງ I ລວມກັບ U ລວມ. ເຊິ່ງສູດດັ່ງກ່າວແມ່ນຊອກຫາໄດ້ຈາກການແຕ້ມແຜນວາດເຟສເຊີ. ຫຼັງຈາກແຕ້ມແຜນວາດເຟສເຊີເປັນປຶບ ຈຶ່ງຈະມາຂຽນສູດໄດ້ ໂດຍການອາໄສຄວາມຮູ້ກ່ຽວກັບຂ້າງ ແລະ ມຸມຂອງຮູບສາມແຈ ແບບນີ້ນະ. ຖ້າຫາກວ່າບໍ່ຢາກແຕ້ມແຜນວາດເຟສເຊີ ອາຈານບໍ່ຢາກແຕ້ມແຜນວາດເຟສເຊີ ໄດ້ ຈະຕ້ອງມາຈື່ເອົາ ຈື່ເອົາ ຈື່ເອົາ ຈື່ເອົາສູດນີ້ກໍໄດ້ ກົດ Phi ເທົ່າກັບ UR ສ່ວນ U ລວມ ຫຼື ເທົ່າກັບ R ສ່ວນ Z ກໍໄດ້ນະ ຫຼື ຊິຈື່ເອົາສູດນີ້ກໍໄດ້ ແລ້ວແຕ່ເນາະ. ແຕ່ນັ້ນແຫຼະ ຄັນຫາກວ່າເຮົາຈື່ ມັນຄ່ອນຂ້າງທີ່ຈະຈຳກັດ. ຖ້າຫາກເຮົາໄປຮຽນກໍລະນີທີ່ມັນຕໍ່ຂະໜານ ມັນກໍຊິເກີດມີຄວາມສັບສົນແລ້ວວ່າ ເຮີ້ຍ ຕາຍຄັກ. ເພາະວ່າເວລາທີ່ມັນຕໍ່ຂະໜານນີ້ ສູດຂອງມັນກໍຊິຕ່າງໃນການຊອກຫາມຸມ Phi ຫັ້ນນະ ກໍຊິວ່ານະ. ເພາະສະນັ້ນແລ້ວເຮົາຕ້ອງມີຄວາມເຂົ້າໃຈວ່າ ເຮີ້ຍ ສູດດັ່ງກ່າວມັນມາຈັ່ງໃດ ແມ່ນບໍ່? ການຂຽນສົມຜົນຂອງກະແສໄຟຟ້າ ການຂຽນສົມຜົນຂອງຜົນລົບ ເຮົາກໍຕ້ອງຈື່ຮູບຮ່າງຂອງມັນ ຈື່ຮູບຮ່າງຂອງມັນເນາະ. ຈຸດນີ້ສຳຄັນເດ້ ຈຸດນີ້ສຳຄັນເນາະ. ຈະໃສ່ເຄື່ອງໝາຍບວກ ເຄື່ອງໝາຍລົບ ເຮົາຕ້ອງເບິ່ງທີ່ແຜນວາດອີກເນາະ. ການໃສ່ເຄື່ອງໝາຍບວກລົບນີ້ ຈຳເປັນຕ້ອງໄດ້ໄປເບິ່ງທີ່ແຜນວາດເທົ່ານັ້ນເນາະ ຫຼືບາງຄົນອາດຈະຂຽນເທັກນິກຂຶ້ນມາຊ່ວຍ. ເທັກນິກລະແມ່ນຫຍັງ? ຖ້າຫາກວ່າ UC ໜ້ອຍກວ່າ UL ສະແດງວ່າຫຍັງ? ສະແດງວ່າ U ຊາບຟ້າກວ່າ. ເຊິ່ງຖ້າເຮົາຂຽນເທັກນິກຂຶ້ນມາຈັ່ງຊັ້ນນະ ເຮົາກໍຈຳເປັນຕ້ອງໄດ້ຈື່ເທັກນິກພວກນັ້ນຊີ້ນະ ແມ່ນບໍ່? ແມ່ນແລ້ວ ການຂຽນແຜນວາດເຟເຊີເປັນ ເບິ່ງແຜນວາດເຟເຊີເປັນ ມັນຈະສະດວກຫຼາຍກວ່າ ແມ່ນຫຼາຍກວ່ານະ. ສະຫຼຸບເນື້ອໃນໂຕໃໝ່ໄດ້ບໍ່ໃນບົດທີ 19 ນີ້? ສະຫຼຸບເນື້ອໃນໂຕໃໝ່ໄດ້ຢູ່ບໍ່? ແມັກ ເບັນ ອາຈານຈະສະຫຼຸບໃຫ້ນີ້ ສະຫຼຸບໃຫ້ນີ້ ວົງຈອນຕໍ່ລຽນ. ຄວາມຈິງແລ້ວອາຈານສະຫຼຸບໄວ້ແລ້ວແຫຼະ ມັນເປັນເຈ້ຍຄັກແນ່ ແຕ່ວ່າຢ້ານເບິ່ງບໍ່ຄັກ ເບິ່ງຈາກໂຕຂຽນນີ້ໄຄແນ່. ວົງຈອນຕໍ່ລຽນ ແຕ້ມຂຶ້ນມາ ແຕ້ມຂຶ້ນມາ RLC ວົງຈອນຕໍ່ລຽນ. ວົງຈອນຕໍ່ລຽນອັນທີໜຶ່ງຕ້ອງກຳໄດ້ວ່າຫຍັງ? U ລວມເທົ່າກັບຮາກຂັ້ນສອງຂອງ UR ກຳລັງສອງບວກໃຫ້ UR ກຳລັງສອງບວກໃຫ້ UL ລົບ UC ທັງໝົດກຳລັງສອງ. ເຊິ່ງຈຸດນີ້ນີ້ບໍ່ໄດ້ສະເໝີໄປວ່າຈະເປັນ UL ລົບ UC, UC ລົບ UL ກໍໄດ້ ແລ້ວແຕ່ວ່າໂຕໃດມີຄ່າໃຫຍ່ນະ. ຖ້າຫາກເຮົາເບິ່ງຈາກແຜນວາດເຟເຊີ ເຮົາຈະເຫັນທັນທີວ່າ ເຮີ້ຍ ເປັນຫຍັງຈຶ່ງເຮັດແບບນີ້ໄດ້. ອັນນັ້ນຄືຈຸດທີໜຶ່ງ. ຈຸດທີສອງ ຄວາມຕ້ານແຝງ ຄວາມຕ້ານແຝງ ຄວາມຕ້ານແຝງເປັນຕົວ Z ລະລະ Z ລະລະເທົ່າກັບຮາກຂັ້ນສອງຂອງ R ກຳລັງສອງບວກໃຫ້ ZL ລົບ ZC ທັງໝົດກຳລັງສອງ. ອັນນີ້ໃນກໍລະນີຕໍ່ລຽນ ແລະ ມັນກໍບໍ່ໄດ້ຈຳເປັນວ່າ ເຮີ້ຍ ຕ້ອງເປັນ ZL ລົບ ZC, ZC ລົບ ZL ກໍໄດ້. ມັນຕ້ອງເບິ່ງວ່າຕົວໃດມີຄ່າຫຼາຍກວ່າໄດ້. ອັນນີ້ຄືຈຸດທີສອງ. ຈຸດທີສາມ ຈຸດທີສາມແມ່ນສົມຜົນຂອງກະແສ ຫຼື ສົມຜົນຂອງຜົນລົບນະ ຕ້ອງເທົ່າກັບຫຍັງ? ເທົ່າກັບ I max sin ໂອເມກາ t ບວກລົບມຸມປະກອບລະຫວ່າງ I ກັບ U ມຸມປະກອບລະຫວ່າງ I ແລະ U ຊີ້ນະ. ໄດ້ ຂອງ U ຄືກັນ ຂອງ U ກັນກໍຕ້ອງເປັນ U max sin ໂອເມກາ t ບວກລົບມຸມປະກອບລະຫວ່າງ I ກັບ U ຄືກັນ. ໄດ້ ຄືມື້ກີ້ນີ້ ຂໍ້ມື້ກີ້ນີ້ ເຂົາເຈົ້າໃຫ້ເຮົາຂຽນສົມຜົນຂອງ I ສົມມຸດເຂົາເຈົ້າໃຫ້ຂຽນສົມຜົນຂອງ U ເຮົາກໍຕ້ອງຈື່ຮູບຮ່າງທົ່ວໄປຂອງ U ນີ້ ກໍເປັນຈັ່ງຊີ້ແຫຼະ ກໍຕ້ອງໄປຊອກຫາ U max ຊອກຫາຫຍັງ ເຊິ່ງ U max I max ເຮົາກໍໄດ້ຮຽນມາເດ້ I max ເທົ່າ I ມີຜົນ I RMS ຫັ້ນ ຮາກສອງ U max ເທົ່າກັບ U ມີຜົນ ຮາກສອງເທົ່ານັ້ນເນາະ. ໄດ້ ໂຕຕໍ່ມາແລ້ວແມ່ນຫຍັງ? ອັນນີ້ໂຕທີສອງເນາະ ອັນນີ້ໂຕທີໜຶ່ງ ອັນນີ້ເປັນໂຕທີສາມ ອັນນີ້ໂຕທີສີ່ ໂຕທີສີ່ຄືມຸມບ່ຽງເຟສ ມຸມບ່ຽງເຟສ ມຸມບ່ຽງເຟສອາດຈະໃສ່ເປັນໂຕຟີທີ່ຂຽນຈັ່ງຊີ້ກໍໄດ້ ຈັ່ງຊີ້ກໍໄດ້ ຫຼືໃສ່ເປັນຟີສູນກໍໄດ້. ບາງໂຮງຮຽນອາດຈະໃສ່ເປັນແບບນີ້ກໍໄດ້ ແລ້ວແຕ່ພາກັນສັນຍະລັກອີ່ຫຍັງເນາະ. ສູດ ບາດນີ້ ໂອ້ຕາຍ ສູດ ເຮັດຈັ່ງໃດສູດນະ? ອາຈານບໍ່ໄດ້ຈື່ເດ້ສູດເນາະ ຕ້ອງໄປເບິ່ງຄືນຢູ່ເທິງ ອາຈານບໍ່ຈື່ສູດເນາະ. ແລະ ຫຼັກສຳຄັນໃນນີ້ກໍຄືການແຕ້ມແຜນວາດເຟເຊີຫັ້ນ ການແຕ້ມແຜນວາດເຟເຊີ ແຕ້ມໃຫ້ເປັນ. ໃນການແຕ້ມແຜນວາດເຟເຊີ ກະແສໄຟຟ້າຕ້ອງໃຫ້ຢູ່ຕາມ ກະແສໄຟຟ້າຕ້ອງຢູ່ຕາມລວງນອນ ຖ້າຫາກວ່າວົງຈອນເປັນວົງຈອນຕໍ່ລຽນ ກະແສໄຟຟ້າ ຜົນລົບ ຖ້າເປັນຜົນລົບຂອງ ເປັນ UR ໃຫ້ຢູ່ໃນແນບກັນເລີຍກັບກະແສ. ຖ້າເປັນ UL ຕ້ອງຂຶ້ນເທິງນີ້ ອາຈານນີ້ເລີ່ມຈື່ແລ້ວນີ້. ຖ້າເປັນ UC ຕ້ອງລົງລຸ່ມ ສະເໝີເດ້ ສະເໝີນະ. ຄັນໃຜຈະຈື່ເອົາກໍຈື່ໂລດ. UL ນີ້ຢູ່ເທິງສະເໝີອີກ UC ຢູ່ລຸ່ມສະເໝີ UR ຢູ່ນີ້. ກໍລະນີທີ່ຕໍ່ລຽນໄດ໋ ເປັນແບບນີ້ສະເໝີ. ຖ້າຈະຈື່ ຈື່ໄດ້ ແຕ່ຖ້າບໍ່ຈື່ໃຫ້ໃຊ້ sea view. ຖ້າບໍ່ຈື່ ຖ້າຫາກວ່າຮຽນໄປຫຼາຍແລ້ວເກີດຄວາມສັບສົນ ໃຊ້ sea view ເນາະ. ແລ້ວວັນນີ້ເຮົາກໍລວມເຂົ້າກັນ ຕົວໃດຫຼາຍກໍຊີ້ຕົວລວມໄປທາງນັ້ນ. ຍົກຕົວຢ່າງ ຖ້າຫາກວ່າ UL ຫຼາຍກວ່າ UC ເດີ ຖ້າຫາກວ່າ UL ຫຼາຍກວ່າ UC ຜົນລວມລະຫວ່າງ UL ກັບ UC ຈະເປັນຈັ່ງຊີ້ ຜົນລວມລະຫວ່າງ UL ກັບ UC ຈະເປັນແບບນີ້. ອັນນີ້ຜົນລວມລະຫວ່າງ UL ກັບ UC ໄດ໋. ອັນນີ້ກໍລະນີທີ່ UL ຫຼາຍກວ່າ UC ເດ້ ເປັນ UL ລົບ UC ຊີ້ນະ. ບາດນີ້ຕົວລວມເດ້ ວ້າຍ ຕົວລວມເຮົາກໍຕ້ອງຂີດຕອກໆໆໆນີ້ກ່ອນ ຕອກໆໆໆຂຶ້ນມາ ໄດ້ຕົວລວມເປັນແບບນີ້ ໄດ້ຕົວລວມເປັນແບບນີ້. ນີ້ຄື U ລວມ ນີ້ຄືມຸມບ່ຽງເຟສ ນີ້ຄືຮູບສາມແຈທີ່ເຮົາຕ້ອງເອົາໄປພິຈາລະນາເພື່ອຊອກຫາຄ່າຂອງມຸມບ່ຽງເຟສ ຊີ້ນະ. ເຮັດໃຫ້ເປັນ ຄືກໍລະນີທີ່ເປັນຈັ່ງຊີ້ນີ້ ເຮົາເອີ້ນວ່າຜົນລົບນີ້ໄວຟ້າກວ່າກະແສ. ໄດ້ ເບິ່ງຈັ່ງຊັ້ນໃຫ້ເປັນ. ນີ້ຄືສະຫຼຸບເນື້ອໃນຫົວຂໍ້ທີ 1 ຄືວົງຈອນຕໍ່ລຽນຂອງບົດທີ 19. ຍັງຫົວຂໍ້ທີ 2 ຕໍ່ຂະໜານອີກ ຕໍ່ຂະໜານກໍຫາກວ່າເຮົາມີຄວາມເຂົ້າໃຈໃນວົງຈອນຕໍ່ລຽນ ໄປຕໍ່ຂະໜານກໍສະບາຍ. ມີແຕ່ສູດທີ່ມັນແບບ ມັນແຕກຕ່າງກັນໄປໜ້ອຍໜຶ່ງຊື່ໆນະ. ຊິມີປະມານນັ້ນສຳລັບເນື້ອໃນບົດຮຽນຂອງມື້ນີ້ ເນື້ອໃນບົດຮຽນຂອງມື້ນີ້. ມີຫຍັງຢາກຖາມບໍ່? ມີຫຍັງຢາກຖາມບໍ່? ເບັນ ແມັກ ປູນາ. ບໍ່ມີ ເພາະວ່າຈົດທຸກຄຳໄວ້ໃນປຶ້ມແລ້ວ. ໂອເຄ ດີ ດີ. ເບັນເດ ປູນາເດ? ບໍ່ມີຄືກັນ. ຮູ້ບໍ່? ຖ້າພວກຫຼານເສັງນະ ແບບນີ້ນະ ຮ້ອຍທັງຮ້ອຍ ເຈີ ແມ່ນບໍ່ແມັກ? ເຈີຢູ່ແລ້ວ ຖ້າມາຮອດເລື່ອງນີ້ໄດ໋ ມີລຽງ ກ ຂ ຄ ງ ຈ ເຈີຢູ່ແລ້ວ ໄດ໋ ນີ້ນະ ເພາະມັນເປັນລັກສະນະນີ້ນີ້ ໂຈດນີ້ ນີ້ ຄວາມຈິງແລ້ວຂໍ້ 1 ນີ້ນະ ແມ່ນອາຈານໄດ້ສອນແລ້ວ ອາຈານໄດ້ເຮັດວິດີໂອລົງແລ້ວ ຂໍ້ 2 ເຊັ່ນກັນ ຂໍ້ 3 ເຊັ່ນກັນ. ລ່າສຸດມື້ສຸດທ້າຍທີ່ພວກເຮົາບໍ່ໄດ້ຮຽນນະ ອາຈານເຮັດຂໍ້ 4 ມີແຕ່ໄປເບິ່ງຄືນຢູ່ຫັ້ນ. ອາຈານຄິດວ່າຈາກການນັ່ງຮຽນນຳອາຈານມື້ນີ້ ອາຈານອະທິບາຍມື້ນີ້ນະ ສອງສາມຄົນທີ່ເຮົາເຂົ້າຮຽນ ຄິດວ່າໜ້າຈະພໍເຂົ້າໃຈ ແລະ ສາມາດໄປສຶກສາຕໍ່ຕື່ມໄດ້ຢູ່ ສຳລັບຂໍ້ 2 3 4 ລວມທັງຂໍ້ 5 ນຳ ລອງເຮັດເບິ່ງ. ຂໍ້ 5 ເປັນບົດເສັງນັກຮຽນເກັ່ງ ມ.7 ສົກຮຽນ 2020-21 ແລະກັບຂອງຂັ້ນນະຄອນຫຼວງ ຂັ້ນປະເທດແມ່ນນອນຢູ່ໃນສົກຮຽນ 2017-18. ມັນບໍ່ຍາກ ແຕ່ວ່າມັນຍາວຊື່ໆ. ຂໍ້ 4 ນີ້ແມ່ນຂັ້ນເມືອງ 2023-24. ອັນນີ້ແມ່ນຢູ່ໃນປຶ້ມ ມ.7 ໃນປຶ້ມ ມ.7 ໄດ້ ມີແຕ່ໄປລອງເບິ່ງ ຢາກລອງແກ້ເບິ່ງຂໍ້ 5 ຂໍ້ 6 ກໍລອງໄດ້. ຄຳຕອບອາຈານມີໃຫ້ ແຕ່ວ່າຂໍ້ 6 ອາຈານຍັງບໍ່ໄດ້ມີໃຫ້ ຂໍ້ 5 ອາຈານມີໃຫ້. ຫຼືຖ້າຍັງບໍ່ຢາກລອງເທື່ອ ໃຫ້ໄປເບິ່ງວິດີໂອຄືນເພື່ອທຳຄວາມເຂົ້າໃຈວ່າ ເຮີ້ຍ ເຮັດຈັ່ງໃດ ຈັ່ງໃດ ຈັ່ງໃດກໍໄດ້ ເຮົາຊິຮູ້ຕື່ມຢູ່ຫັ້ນເນາະ. ເບິ່ງວິດີໂອກໍ ຖ້າຫາກວ່າເຮົາໄດ້ສ່ວນນີ້ແລ້ວ ເຮົາກໍສາມາດວິວໄປໄດ້. ຢາກເບິ່ງລາຍລະອຽດຈຸດໃດກໍເບິ່ງເອົາເນາະ ໃຫ້ມັນແໜ້ນກ່ອນ. ສຳລັບເນື້ອໃນບົດຮຽນສ່ຳນີ້ ສຳລັບມື້ນີ້ໄດ໋ເນາະ.